ດີຕອນເຊົ້າບັນດາທ່ານ. ຂໍຮຽນທ່ານນາງ ວັດທະນາ ດາລາລອຍ, ຂ້າພະເຈົ້າ ມາໄລຄຳ ພິລາພອນ ຈາກກົມສົ່ງເສີມ MSME ກະຊວງອຸດສາຫະກຳ ແລະ ການຄ້າ. ຮູ້ສຶກເປັນກຽດຢ່າງຍິ່ງທີ່ວ່າໄດ້ຮັບມອບໝາຍໃຫ້ດຳເນີນເວທີສົນທະນາວາລະທີສອງຂອງພວກເຮົາໃນມື້ນີ້, ເຊິ່ງວ່າຫົວຂໍ້ສົນທະນາໃນມື້ນີ້ແມ່ນ ທິດທາງນະໂຍບາຍການຄຸ້ມຄອງສະຖາບັນການເງິນທີ່ເປັນທະນາຄານ ແລະ ບໍ່ແມ່ນທະນາຄານ. ບັນດາທ່ານທີ່ມີກຽດ, ຫົວຂໍ້ນີ້ແມ່ນສຳຄັນຫຼາຍ, ເຊິ່ງວ່າພວກເຮົາໄດ້ຮັບການຟັງຄອນເຊັບ ຫຼື ຄ່າວໆຈາກທ່ານບົວຈັນໄປແລ້ວໃນຫວ່າງເຊົ້ານີ້, ແຕ່ເນື່ອງຈາກວ່າສະພາບເສດຖະກິດໃນປັດຈຸບັນທີ່ມີຄວາມຜັນຜວນ, ຂ້າພະເຈົ້າເຊື່ອໝັ້ນວ່າເຄິ່ງໜຶ່ງຂອງຫ້ອງນີ້ຕ້ອງການຢາກຮູ້ວ່າແນວທາງການຄຸ້ມຄອງບັນດາສະຖາບັນການເງິນທີ່ເປັນທະນາຄານ ແລະ ບໍ່ແມ່ນທະນາຄານ ມີແນວໂນ້ມໄປທາງໃດ, ແລ້ວພ້ອມກັນນັ້ນ ສະຖາບັນການເງິນທີ່ເປັນທະນາຄານ ແລະ ບໍ່ແມ່ນທະນາຄານ ກໍແມ່ນຟັນເຟືອງທີ່ສຳຄັນຂອງລະບົບການເງິນ, ເຊິ່ງບໍ່ພຽງແຕ່ເປັນການໃຫ້ບໍລິການການເງິນຂັ້ນພື້ນຖານເທົ່ານັ້ນ, ແຕ່ຍັງລວມໄປເຖິງການມີບົດບາດໃນການສົ່ງເສີມການເຂົ້າເຖິງແຫຼ່ງທຶນຂອງຜູ້ປະກອບກິດຈະການ, ໂດຍສະເພາະແມ່ນ MSME ແລະ ສະຕາດອັບເນາະ ແລະ ປະຊາຊົນທົ່ວໄປ, ເຊິ່ງເຮົາຈະເອີ້ນວ່າ Financial Inclusion. ການເອົາເທັກໂນໂລຊີທີ່ທັນສະໄໝມານຳໃຊ້ ແລະ ການສ້າງຜະລິດຕະພັນການເງິນໃໝ່ໆ ເພື່ອຮັບໃຊ້ສັງຄົມ. ເຖິງແນວໃດກໍຕາມ, ໃນປັດຈຸບັນທີ່ສະພາບເສດຖະກິດມີການປ່ຽນແປງໄວ, ບາງຄັ້ງກໍໄວຈົນບໍ່ສາມາດຄາດການໄດ້. ສະນັ້ນກໍປາສະຈາກບໍ່ໄດ້ວ່າຈະມີຫຼາຍອົງປະກອບ ແລະ ຫຼາຍສິ່ງທ້າທາຍໃນຫຼາຍໆດ້ານ ທີ່ວ່າຂະແໜງການເງິນ, ການທະນາຄານທີ່ກຳລັງປະເຊີນຢູ່. ສະນັ້ນ ເພື່ອໃຫ້ບັນດາທ່ານຮັບຮູ້ສິ່ງທ້າທາຍຕ່າງໆເຫຼົ່ານີ້, ລວມທັງວິທີການຮັບມື, ວິທີການແກ້ໄຂ ແລະ ແນວໂນ້ມໃນອະນາຄົດ, ຈຶ່ງເປັນສາເຫດໃຫ້ພວກເຮົາມາລວມຕົວກັນໃນມື້ນີ້ ເພື່ອແລກປ່ຽນມຸມມອງ, ການຈັດຕັ້ງປະຕິບັດ, ທິດທາງໃນການພັດທະນານະໂຍບາຍ ເພື່ອໃຫ້ເກີດມີຄວາມສົມດຸນ ແລະ ຍືນຍົງ. ສະນັ້ນ ຂ້າພະເຈົ້າຂໍອະນຸຍາດແນະນຳວິທະຍາກອນທັງສີ່ທ່ານ ຫຼື panelist ທັງສີ່ທ່ານ, ເຊິ່ງວ່າບັນດາທ່ານແມ່ນລ້ວນແລ້ວແຕ່ມີຜູ້ປະສົບການໃນຂະແໜງການເງິນການທະນາຄານຫຼາຍກວ່າ 10 ປີ. ທັງໃນດ້ານການກຳນົດນະໂຍບາຍ ກໍຄືຜູ້ຄຸ້ມຄອງຈາກທະນາຄານແຫ່ງ ສປປ ລາວ ຫຼື ເຮົາເອີ້ນວ່າ ທຫລ ເນາະ ແລະ ຕົວແທນຈາກຜູ້ປະກອບກິດຈະການໃນການຈັດຕັ້ງປະຕິບັດຕົວຈິງ ກໍຄືຕົວແທນຈາກສະມາຄົມທະນາຄານ ແລະ ສະມາຄົມການເງິນຈຸລະພາກ, ເຊິ່ງປະກອບມີ ທ່ານ ວິສອນ ໄຊສົງຄາມ ຫົວໜ້າກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ຫຼື ເອີ້ນຫຍໍ້ໆວ່າ ກຂສບ. ທ່ານ ບົວຈັນ ແກ້ວມະນີ ຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ ຫຼື ກຂທ. ທ່ານ ໄຊທອງ ພົມພິທັກ ຜູ້ອຳນວຍການສະມາຄົມທະນາຄານລາວ. ທ່ານນາງ ໄພວັນ ສະເຫຼີມສຸກ ຜູ້ອຳນວຍການສະມາຄົມການເງິນຈຸລະພາກລາວ. ສະນັ້ນ ມາຮອດຕອນນີ້ ຂ້າພະເຈົ້າຂໍອະນຸຍາດຖາມທ່ານ ວິສອນ ໄຊສົງຄາມ ຫົວໜ້າກົມຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ. ຂ້າພະເຈົ້າຂໍອະນຸຍາດຖາມວ່າ ທ່ານຄິດວ່າຄວາມສຳຄັນໃນການຄຸ້ມຄອງທະນາຄານ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານຫັ້ນ ມີຄືແນວໃດ? ຂໍອະນຸຍາດຖາມມຸມມອງຂອງທ່ານເລີຍ. ເຈົ້າ ສະບາຍດີເນາະ ກະຂອບໃຈສຳລັບຄຳຖາມເນາະ ຖືວ່າມີຄວາມສຳຄັນ ຄືດັ່ງທາງໂມເດີເຣເຕີໄດ້ເວົ້າມາຫັ້ນເນາະ. ຕໍ່ກັບຄຳຖາມນັ້ນເນາະ ຕອນນີ້ບົດບາດເນາະ ໃນການຄຸ້ມຄອງ ວິໄສທັດ ແນວໂນ້ມ ເຊິ່ງວ່າພວກເຮົານີ້ໃນນາມທະນາຄານແຫ່ງ ສປປ ລາວເນາະ ກະເຊິ່ງວ່າເລື່ອງການກຳນົດວິໄສທັດ ເລື່ອງຍຸດທະສາດ ຫຼືວ່າເວົ້າເລື່ອງການຄຸ້ມຄອງ ຖືວ່າພວກເຮົານີ້ ຖືວ່າພັກ ແລະ ລັດຖະບານເປັນຜູ້ກຳນົດແນວທາງ ແລະ ໄດ້ກຳນົດເນາະ ອອກເປັນແຕ່ລະໄລຍະ. ເຊິ່ງວ່າໃນປັດຈຸບັນນີ້ ພວກເຮົາກໍກຳລັງຢູ່ໃນການກະກຽມເນາະ ຈະສ້າງວິໄສທັດ ຫຼືວ່າສ້າງໂລດແມັບ ແລ້ວກໍມີທັງແຜນງານໃນອີກ 5 ປີຂ້າງໜ້າເນາະ ໃນ 2026 ຫາ 2030 ເຊິ່ງໃນນັ້ນກໍຖືວ່າພວກເຮົາຈະ ວຽກແຜນງານໜຶ່ງກໍແມ່ນຕິດພັນກັບວຽກຂອງສະຖາບັນການເງິນ ເຊິ່ງວ່າວຽກງານຂອງສະຖາບັນການເງິນນີ້ມີ ມີສອງອັນເນາະ ເຊິ່ງວ່າທາງທະນາຄານ ສ່ວນຂ້າພະເຈົ້ານີ້ຈະເວົ້າລົງເລິກເລື່ອງ non-bank ເນາະ ສ່ວນທ່ານບົວຈັນຈະເນັ້ນເລື່ອງທະນາຄານເນາະ ໃຫ້ບັນດາທ່ານເຂົ້າໃຈນີ້ ເຊິ່ງວ່າສະຖາບັນການເງິນນີ້ກະຖືວ່າແມ່ນພວກເຮົາແມ່ນໄດ້ກຳນົດວິໄສທັດແນວນັ້ນ ແລະ ເຖິງວ່າພວກເຮົາຈະສ້າງແຜນງານ ມີແຜນງານທີ່ດີແລ້ວ ແຕ່ວ່າພວກເຮົາຈະຕ້ອງໄດ້ສ້າງກົນໄກເນາະ ໃນການຄຸ້ມຄອງທີ່ດີ. ຈຸດປະສົງຫຼັກກໍແມ່ນວ່າເພື່ອເຮັດໃຫ້ເນາະ ບັນດາສະຖາບັນການເງິນ ໂດຍສະເພາະກະທາງເບື້ອງ non-bank ນີ້ ມີຄວາມເຂັ້ມແຂງ ມີຄວາມຍືນຍົງໃນອະນາຄົດ. ອັນນັ້ນລະແມ່ນສິ່ງທີ່ເປົ້າໝາຍຫຼັກທີ່ອັນໜຶ່ງທີ່ພວກເຮົາໄດ້ນັ້ນ ແລະ ກ່ອນຈະໄປເຖິງນັ້ນໄດ້ນີ້ ພວກເຮົາຈະຕ້ອງໄດ້ມີເຄື່ອງມືເນາະ. ຕອນນີ້ແມ່ນຖືວ່າພວກເຮົາຫັ້ນກຳລັງໄດ້ຈະສ້າງນິຕິກຳເນາະ ໂດຍສະເພາະແລ້ວກໍພວກເຮົາມີນິຕິກຳທີ່ວ່າຄຸ້ມຄອງ ທີ່ເປັນເຄື່ອງມືເນາະ ທີ່ຈະຂັບເຄື່ອນບັນດາການຈັດຕັ້ງປະຕິບັດ ເພື່ອໃຫ້ວິໄສທັດດັ່ງກ່າວນີ້ມັນໄດ້ເກີດດອກຜົນຫັ້ນ. ຢູ່ໃນຫັ້ນນີ້ກໍແມ່ນຖືວ່າ ອັນໜຶ່ງນີ້ລະແມ່ນວ່າພວກເຮົາຈະມີແຜນລະແມ່ນຂໍ້ຕົກລົງທີ່ພວກເຮົາມີໃນປັດຈຸບັນ ທີ່ວ່າຄຸ້ມຄອງຂອງສະຫະກອນສິນເຊື່ອເງິນຝາກປະຢັດນີ້ຂຶ້ນເປັນດຳລັດເນາະ ເຊິ່ງວ່າພວກເຮົາຫັ້ນກໍໄດ້ມີຄະນະ ໄດ້ມີການແຕ່ງຕັ້ງ ແລ້ວກໍໄດ້ຖືວ່າໄດ້ຢູ່ໃນບາດກ້າວເລີ່ມຕົ້ນແລ້ວ. ອັນນີ້ກໍແມ່ນໜຶ່ງ. ແລະ ອັນສອງມານີ້ກໍເລື່ອງນິຕິກຳ ພວກເຮົາຈະຍົກດຳລັດເວົ້າເລື່ອງການຄຸ້ມຄອງສະຖາບັນການເງິນຈຸລະພາກນີ້ ກໍມີສອງແບບເນາະ ຮັບຝາກ ແລະ ບໍ່ຮັບຝາກ. ແລະ ນອກຈາກນັ້ນແລ້ວກໍພວກເຮົາກໍຈະຕ້ອງໄດ້ມີການປັບປຸງເນາະ ບັນດາຂໍ້ຕົກລົງທີ່ວ່າເຮົາເບິ່ງເຫັນແລ້ວມັນບໍ່ເໝາະສົມຫັ້ນນະ ມັນບໍ່ສອດຄ່ອງໃນການຄຸ້ມຄອງໃນປັດຈຸບັນ ທີ່ວ່າພວກເຮົາໄດ້ສ້າງມາຫຼາຍປີ ໃນເມື່ອກ່ອນໃນ 3-4 ປີ ແຕ່ວ່າດຽວນີ້ມັນກະ ສະພາບເສດຖະກິດມັນກະມີການປ່ຽນແປງໄປຄືນັ້ນຫັ້ນເນາະ. ກະຄືດັ່ງພວກເຮົາຮູ້ນີ້ແຫຼະ ແຕ່ພວກເຮົາກໍຈຸດມຸ່ງໝາຍຢາກໃຫ້ເສດຖະກິດນີ້ມີການເຕີບໂຕ ແຕ່ວ່າກໍຕ້ອງຮູ້ສະຖາບັນການເງິນນີ້ ມັນກໍເປັນເຊວໜຶ່ງເນາະ ເປັນເຊວທີ່ສຳຄັນທີ່ມີບົດບາດໃນລະບົບເສດຖະກິດ ທີ່ມີບົດບາດຫຼັກໃນການສະໜອງແຫຼ່ງທຶນ ຫຼືວ່າສິນເຊື່ອ ໃຫ້ບັນດາຜູ້ປະກອບການຕ່າງໆ ຈະເປັນ SME ກໍມີ ແລ້ວກະບັນດາ ໂດຍສະເພາະແລ້ວໃນທາງເບື້ອງ non-bank ພວກເຮົານີ້ ມັນຈະຢູ່ໃນເກນທີ່ເປັນລັກສະນະທີ່ micro lending ຫຼາຍກວ່າເນາະ. Lending ນີ້ກໍສ່ວນໜຶ່ງກໍໃຫ້ແກ່ປະຊາຊົນຜູ້ທີ່ມີລາຍຮັບຕ່ຳ ແລ້ວກະຢູ່ໃນເຂດຫ່າງໄກສອກຫຼີກທີ່ເຂົ້າຫາສິນເຊື່ອອື່ນໆທີ່ມີຄວາມຫຍຸ້ງຍາກ ກະຖືວ່າວຽກງານນີ້ກະຖືວ່າເປັນວຽກໜຶ່ງທີ່ມີການຕອບໂຈດພໍສົມຄວນ. ເພາະສະນັ້ນ ເຮົາຈະໃຫ້ເສດຖະກິດໂຕນັ້ນເຂັ້ມແຂງ ພວກເຮົາຈະຕ້ອງໄດ້ມີການຄຸ້ມຄອງສະຖາບັນການເງິນພວກເຮົາມັນມີເຂັ້ມແຂງ ເຂັ້ມແຂງເຊັ່ນກັນ ເພາະວ່າມັນຈຶ່ງຊິຂັບເຄື່ອນໄດ້ ອັນນັ້ນ ແລະ ແນວທາງ ແນວໂນ້ມໃນອີກ 4-5 ປີຂ້າງໜ້າຫັ້ນ ພວກເຮົາຈະເຫັນໄດ້ວ່າ ອັນໜຶ່ງນີ້ລະແມ່ນວ່າຈະເຫັນສະຖາບັນການເງິນທີ່ມີຄວາມເຂັ້ມແຂງ, ອັນສອງມາແລ້ວກະການເຂົ້າເຖິງສິນເຊື່ອຂອງສະຖາບັນການເງິນນີ້ ຂອງປະຊາຊົນນີ້ກໍຖືວ່າຫຼາຍຂຶ້ນ ແລະ ອັນຕໍ່ມາກໍຄິດວ່າພວກເຮົາປັບປຸງທາງດ້ານເລື່ອງເຕັກໂນໂລຊີບໍ ແມ່ນຫຍັງຕ່າງໆຊີ້ ອັນນັ້ນກະ ຫຼືວ່າຈະໄປຕາມ ປະຕິບັດຕາມພັນທະຂອງສາກົນ ເລື່ອງ Green Finance ບໍ ແມ່ນຫຍັງຕ່າງໆ Inclusive Growth ບໍ ຫຼືວ່າ Responsible Growth ທີ່ວ່າການເຕີບໂຕທີ່ມີຄວາມຮັບຜິດຊອບຕໍ່ສັງຄົມຫັ້ນຫຼາຍຂຶ້ນເນາະ. ກະຢາກຂໍລາຍງານຫຍໍ້. ເຈົ້າ ຂອບໃຈຫຼາຍໆທ່ານວິສອນເນາະ ຖືວ່າເຮົາຊູມອິນເຂົ້າໄປຮັບຟັງເລື່ອງສະຖາບັນການເງິນທີ່ບໍ່ແມ່ນທະນາຄານ ຫຼືວ່າ Microfinance ເນາະ. ບັດນີ້ເຮົາຈະມາຊູມເອົາ ເຮົາຈະມາຟັງ ຫຼືວ່າລົງເລິກຕື່ມສຳລັບຄວາມສຳຄັນໃນການຄຸ້ມຄອງທະນາຄານ ຫຼືວ່າແນວໂນ້ມ ທິດທາງຈະເປັນແນວໃດ, ເຊິ່ງວ່າພວກເຮົາໄດ້ຮັບຟັງໜ້ອຍໜຶ່ງມື້ກີ້ຈາກທ່ານ ບົວຈັນ ມາແລ້ວ, ແຕ່ວ່າກໍຂໍໃຫ້ທ່ານ ບົວຈັນ ລົງເລິກຕື່ມອີກ ສຳລັບແນວໂນ້ມທີ່ຈະເປັນໄປໃນລັກສະນະການຄຸ້ມຄອງທະນາຄານໃນອະນາຄົດ. ກ່ຽວກັບທິດທາງໃນການຄຸ້ມຄອງທະນາຄານທຸລະກິດໃນຕໍ່ໜ້ານີ້ ພວກເຮົາອີງໃສ່ຍຸດທະສາດໃນການພັດທະນາລະບົບສະຖາບັນການເງິນ 10 ປີ ແຕ່ປີ 2016 ຫາ 2025 ແລ້ວກໍວິໄສທັດ 5 ປີ ແຕ່ປີ 2026 ຫາ 2030 ເປັນບ່ອນອີງໃນການຈັດຕັ້ງປະຕິບັດກ່ຽວກັບການສ້າງແຜນງານ ແລະ ໂຄງການຂອງພວກເຮົາ ໃຫ້ຈັດຕັ້ງເປັນແຜນວຽກລະອຽດໃນແຕ່ລະປີ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ ແລະ ເປັນການປະເມີນເຖິງຜົນການຄຸ້ມຄອງຂອງເບື້ອງ ທຫລ ຂອງພວກເຮົາ. ແລ້ວກະພວກເຮົາຈະມີການຍົກລະດັບໃນການຄຸ້ມຄອງທະນາຄານທຸລະກິດໃຫ້ເປັນມາດຕະຖານສາກົນຫຼາຍຂຶ້ນ ໂດຍຫັນສູ່ຕາມຫຼັກການບາໂຊ. ເຊິ່ງທະນາຄານທຸລະກິດເນາະ ພວກເຮົາຈະໄດ້ເຫັນວ່າກົມຄຸ້ມຄອງທະນາຄານທຸລະກິດໄດ້ຄ່ອຍທະຍອຍອອກນິຕິກຳໃນການຄຸ້ມຄອງທະນາຄານທຸລະກິດໃນແຕ່ລະໄລຍະ ແຕ່ລະໄລຍະ ເປັນຕົ້ນແມ່ນການປັບປຸງຂໍ້ຕົກລົງວ່າດ້ວຍອັດຕາສ່ວນຄວາມພຽງພໍຂອງທຶນ, ຂໍ້ຕົກລົງວ່າດ້ວຍສະພາບຄ່ອງ ຄື LCR. ນະປັດຈຸບັນນີ້ທະນາຄານທຸລະກິດກໍໄດ້ເລີ່ມສົ່ງແບບຟອມ LCR ຄືການຕິດຕາມກວດກາກະແສເງິນເຂົ້າ ແລະ ກະແສເງິນອອກຂອງທະນາຄານທຸລະກິດພາຍໃນກອບ 30 ວັນ, ແຕ່ຈະສົ່ງໃຫ້ກົມຄຸ້ມຄອງທະນາຄານທຸລະກິດເປັນປະຈຳອາທິດເນາະ. ອັນນັ້ນກໍແມ່ນອັນໜຶ່ງທີ່ພວກເຮົາໄດ້ເຂັ້ມງວດກ່ຽວກັບການຄຸ້ມຄອງທະນາຄານທຸລະກິດເນາະ. ອັນທີສອງ ພວກເຮົາໄດ້ອອກຂໍ້ຕົກລົງວ່າດ້ວຍການກວດສອບ, ເຊິ່ງໃນຂໍ້ຕົກລົງວ່າດ້ວຍການກວດສອບຫັ້ນ ພວກເຮົາໄດ້ລົງເລິກກ່ຽວກັບມາດຕະຖານການກວດກາພາຍໃນ ກໍຄືການກວດສອບພາຍໃນຂອງທະນາຄານທຸລະກິດຕື່ມ. ເຊິ່ງໃນໄລຍະຜ່ານມາ ພວກເຮົາເນັ້ນແຕ່ບໍລິສັດກວດສອບພາຍນອກ ໃຫ້ໄປກວດບໍລິສັດ ໃຫ້ໄປກວດທະນາຄານໃນແຕ່ລະປີ ແລະ ມີການພິມເຜີຍແຜ່ບົດລາຍງານຜົນການກວດສອບຫັ້ນ. ແຕ່ຂໍ້ຕົກລົງວ່າດ້ວຍການກວດສອບນີ້ ພວກເຮົາເນັ້ນໄປເຖິງຄະນະກຳມະການກວດສອບພາຍໃນ ແລະ ຝ່າຍກວດສອບພາຍໃນຕ້ອງໄດ້ສ້າງແຜນການກວດສອບທະນາຄານເປັນຂອງຕົວເອງ ໃນແຕ່ລະພະແນກການ ແລະ ແຕ່ລະຂະແໜງການ ແລະ ຜົນການກວດສອບນັ້ນຕ້ອງໄດ້ຮັບການຮັບຮອງເມື່ອກວດສອບສຳເລັດຈາກຄະນະກຳມະການກວດສອບພາຍໃນ ແລະ ສະພາຜູ້ບໍລິຫານ. ນອກນັ້ນກະຈະຕ້ອງໄດ້ດຳເນີນການກວດສອບພາຍນອກໃນແຕ່ລະປີ ຕາມກອບທີ່ເບື້ອງທະນາຄານ ສປປ ລາວ ກຳນົດເນາະ ແລະ ສົ່ງຜົນການກວດສອບນີ້ມາໃຫ້ທາງເບື້ອງກົມ ເພື່ອຕິດຕາມ ແລະ ກວດກາ ພ້ອມທັງເປີດເຜີຍຖານະການເງິນໃຫ້ມວນຊົນໄດ້ຮັບຊາບໃນແຕ່ລະປີ. ນອກນັ້ນພວກເຮົາກໍຍັງມີການຊຸກຍູ້ ແລະ ສົ່ງເສີມສະຖາບັນການເງິນຫັ້ນໃຫ້ມີຄວາມເຂັ້ມແຂງເນາະ ເພື່ອສ້າງເງື່ອນໄຂໃຫ້ປະຊາຊົນສາມາດເຂົ້າເຖິງການບໍລິການທາງດ້ານການເງິນທີ່ຫຼາກຫຼາຍເນາະ ໂດຍຫັນການຍົກລະດັບນິຕິກຳທີ່ຕິດພັນກັບສະຖາບັນການເງິນຫັ້ນໃຫ້ຂຶ້ນເປັນກົດໝາຍ ເຊິ່ງມີຂໍ້ຕົກລົງວ່າດ້ວຍການຄຸ້ມຄອງສະຖາບັນການເງິນນີ້ເປັນດຳລັດ. ນະປັດຈຸບັນນີ້ເພິ່ນຈະຍົກລະດັບຂໍ້ຕົກລົງດັ່ງກ່າວຫັ້ນຂຶ້ນເປັນກົດໝາຍໃນຕໍ່ໜ້າ ໂດຍສະເພາະໃນກອບຂອງ 2026 ຫາ 2030 ນີ້ເນາະ. ເຈົ້າ ຂ້າພະເຈົ້າຢາກຊີ້ແຈງເລື່ອງນີ້ເຈົ້າ. ຂອບໃຈທ່ານບົວຈັນຫຼາຍໆ ທີ່ວ່າໄດ້ລົງເລິກຕື່ມຂຶ້ນອີກ ສຳລັບມຸມມອງ ຫຼື ທິດທາງໃນອະນາຄົດ. ຂ້າພະເຈົ້າຍັງມີຄວາມສົນໃຈຢາກຮູ້ວ່າ ເມື່ອຜູ້ຄຸ້ມຄອງເພິ່ນໄດ້ຊີ້ແຈງໄປແນວນັ້ນແລ້ວ ຢາກເຫັນມຸມມອງຂອງທ່ານ ໄຊທອງ ພົມພິທັກ ທີ່ເປັນຜູ້ອຳນວຍການສະມາຄົມທະນາຄານລາວ. ຂ້າພະເຈົ້າຢາກຮູ້ວ່າ ທະນາຄານທຸລະກິດພາກເອກະຊົນມີຄວາມທ້າທາຍຫຍັງແດ່ ໃນການຈັດຕັ້ງປະຕິບັດຕາມທິດທາງນະໂຍບາຍທີ່ລັດຖະບານ ກໍຄືທາງທະນາຄານແຫ່ງ ສປປ ລາວ ວາງອອກໃນໄລຍະຜ່ານມາຈົນເຖິງປັດຈຸບັນ. ເຈົ້າ ກໍຂໍສະແດງຄວາມຂອບໃຈ ແລະ ກໍນັບຖືຮັກແພງທຸກທ່ານເນາະ. ກໍໃນນີ້ກໍຊິມີສະມາຊິກທະນາຄານ ສະມາຊິກທີ່ເປັນສະມາຄົມທະນາຄານຫັ້ນນະ ກໍມາສ່ວນໃຫຍ່ເນາະ. ສ່ວນໃຫຍ່ກໍຕະຫຼອດໄລຍະຜ່ານມາ ຂ້າພະເຈົ້າກໍໄດ້ເກັບເອົາຂໍ້ມູນ ຄວາມເຂົ້າໃຈ ແລະກະຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດບັນດາລະບຽບຫຼັກການ ບັນດາຂໍ້ກຳນົດຕ່າງໆຫັ້ນເນາະ. ໂດຍສ່ວນລວມແລ້ວ ໃນນາມທະນາຄານທຸລະກິດ ກໍຄືສະມາຄົມທະນາຄານນີ້ ກໍເປັນເຮັດບົດບາດໃນການປົກປ້ອງສິດຜົນປະໂຫຍດຂອງທະນາຄານສະມາຊິກ ວ່າດ້ວຍໃນການຈັດຕັ້ງປະຕິບັດລະບຽບກົດໝາຍໃຫ້ຖືກຕ້ອງ ໃຫ້ສອດຄ່ອງ ແລະກະເຮັດໃຫ້ການເຄື່ອນໄຫວທະນາຄານທຸລະກິດນີ້ດຳເນີນໄປໂດຍຄວາມສະດວກ ແຕ່ວ່າບາງຄັ້ງນີ້ການຈັດຕັ້ງປະຕິບັດນະໂຍບາຍກໍດີ ລະບຽບການກໍດີ ມັນກໍໄປກະທົບຕໍ່ກັບການເຄື່ອນໄຫວຂອງທະນາຄານທຸລະກິດ ກະສ່ວນຫຼາຍກະມີບາງຈຸດທີ່ເປັນສິ່ງທ້າທາຍສຳລັບທະນາຄານທຸລະກິດ ໂດຍສະເພາະແມ່ນລະບຽບວາງອອກໃຫ້ໄປເຄື່ອນໄຫວ ແຕ່ວ່າທະນາຄານທຸລະກິດໄປເຄື່ອນໄຫວແລ້ວມັນຫຍຸ້ງຍາກ. ຕົວຢ່າງວ່ານະໂຍບາຍທີ່ຕິດພັນກັບເລື່ອງອັດຕາດອກເບ້ຍ ກຳນົດສັດສ່ວນການປ່ອຍສິນເຊື່ອ ຕົວຢ່າງວ່າມອບ ແນ່ນອນວ່າຜູ້ຄຸ້ມຄອງນີ້ບາງທີອາດຈະບອກວ່າ ໂອເຄ ເພື່ອຄຸມການ ຫຍັງ ຂະຫຍາຍຕົວຂອງປະລິມານເງິນ ຕ້ອງເອົາຄືນເຂົ້າສູ່ລະບົບ ກໍຫຼຸດຜ່ອນການປ່ອຍສິນເຊື່ອ ກໍຄືວ່າໄປກຳນົດອັດຕາຄຸ້ມຄອງການປ່ອຍສິນເຊື່ອ ອາດຈະແມ່ນ 60% ຕໍ່ເງິນຝາກຈັ່ງຊີ້ ຫຼືວ່າ 80% 70% ລັກສະນະແບບນີ້ມັນເປັນສິ່ງທ້າທາຍສຳລັບທະນາຄານທຸລະກິດ ເພາະວ່າທະນາຄານທຸລະກິດລະດົມທຶນມາ ສ່ວນໃຫຍ່ມັນຕິດພັນກັບການລະດົມເງິນຝາກ ການລະດົມເງິນຝາກມາ ແລະເອົາເງິນຝາກນີ້ໄປດຳເນີນທຸລະກິດ ອາດຈະໄປປ່ອຍສິນເຊື່ອ ຖ້າປ່ອຍສິນເຊື່ອໄດ້ບໍ່ຫຼາຍ ມັນກໍຊິຫາເງິນກັບຄືນມາໃຫ້ລູກຄ້ານີ້ຍາກ. ອັນນີ້ກໍເປັນຈຸດໜຶ່ງທີ່ເປັນສິ່ງທ້າທາຍສຳລັບທະນາຄານທຸລະກິດ. ອັນນີ້ຂ້າພະເຈົ້າເຫັນວ່າມັນເປັນສິ່ງທ້າທາຍ ເພາະວ່າທະນາຄານທຸລະກິດກໍຕ້ອງໄດ້ໃຊ້ກົນລະຍຸດທີ່ລົດແລກແຈກແຖມ ກໍສຸດແລ້ວແຕ່ດອກເບ້ຍທີ່ແບບບໍ່ ອັນນັ້ນກໍສຸດແລ້ວແຕ່ເພື່ອໄດ້ມາເຊິ່ງຜົນກຳໄລ. ລັກສະນະແບບນີ້ ນະໂຍບາຍນີ້ ມັນກໍເປັນສິ່ງທ້າທາຍ. ແຕ່ຖາມວ່າຜູ້ຄຸ້ມຄອງນີ້ຈຳເປັນບໍ່? ເພາະວ່າເປົ້າໝາຍຂອງລັດຖະບານກໍຄືທະນາຄານກາງນີ້ຢາກໃຫ້ກົນໄກຂອງການເຮັດທຸລະກິດການເງິນນີ້ມີການຄຸ້ມຄອງແບບໄປຕາມກອບ ໄປຕາມກະຕິກາ, ແຕ່ວ່າຜູ້ເຄື່ອນໄຫວນີ້ກໍບາງຄັ້ງກໍພົບສິ່ງທ້າທາຍລັກສະນະແບບນີ້. ແລະສິ່ງທ້າທາຍອັນໜຶ່ງກໍຄືວ່າ ເວລາເຮົາອອກລະບຽບອອກໄປ ມັນໄປເພີ່ມຕົ້ນທຶນການຜະລິດຂອງທະນາຄານທຸລະກິດ. ຕົວຢ່າງ ເຮົາໄປເຮັດເປັນລະບຽບໃໝ່ອອກມາ ມັນເຮັດໃຫ້ທະນາຄານທຸລະກິດຕ້ອງໄປປັບປຸງໂຄງສ້າງທາງດ້ານໄອທີຂອງຕົວເອງ, ລົງທຶນໃສ່ບຸກຄະລາກອນ, ບາງທີກໍບຸກຄະລາກອນພາຍໃນ ກໍຄືທ່ານຫົວໜ້າກົມເພິ່ນລາຍງານຫວ່າງໜຶ່ງນີ້ເນາະ ກ່ຽວກັບເລື່ອງການສ້າງລະບຽບ ຫຼືວ່າສ້າງເທັກໂນໂລຊີ ລະບົບໃໝ່ຂຶ້ນມາຄຸ້ມຄອງຊີ້ນະ, ມັນເຮັດໃຫ້ທະນາຄານທຸລະກິດຕ້ອງໄປລົງທຶນເພີ່ມລະບົບໄອທີເຂົ້າ ສະເພາະທະນາຄານທຸລະກິດທີ່ເປັນຂະໜາດນ້ອຍຊີ້ນະ ທີ່ວ່າທຸລະກຳມັນບໍ່ຫຼາຍ, ຖ້າມັນໄປເອົາລະບຽບໄປໃສ່ ມັນກໍເຮັດໃຫ້ມີຄວາມທ້າທາຍເກີດຂຶ້ນເນາະ. ແລ້ວບັດນີ້ຢູ່ໃນເວທີຂອງການວາງນະໂຍບາຍ ບາງຄັ້ງນະໂຍບາຍທີ່ບໍ່ສອດຄ່ອງກັບສະພາບຄວາມເປັນຈິງຂອງຕະຫຼາດນີ້ ມັນກໍເຮັດໃຫ້ຜົນກະທົບໃສ່ເທິງລູກຄ້າ ໃສ່ເທິງທະນາຄານທຸລະກິດ. ລັກສະນະແບບນີ້ມັນເຮັດໃຫ້ຂະບວນການຂອງການເຄື່ອນໄຫວຂອງທະນາຄານທຸລະກິດ ແລະ ສະຖາບັນເງິນທີ່ບໍ່ແມ່ນທຸລະກິດ ທະນາຄານນີ້ກໍໄດ້ຮັບຜົນກະທົບ. ເພາະສະນັ້ນວ່າທຸກການຊິອອກລະບຽບ ອອກຫຼັກການຕ່າງໆນີ້ ຈັ່ງຊັ້ນນະ ທາງສະມາຄົມທະນາຄານລາວເຮົານີ້ ເຮົາກໍໄດ້ປະສານກັບອົງກອນມະຫາພາກ ກໍຄືລັດຖະບານ ເພື່ອຫຍັງ? ເພື່ອແຊເອົາ ເຂົາເອີ້ນວ່າເພື່ອ brainstorming ເອົາແນວຄວາມຄິດຂອງທະນາຄານທຸລະກິດເຂົ້າມາໃສ່ວ່າ ຄວາມອາດສາມາດໃນການຈັດຕັ້ງປະຕິບັດລະບຽບຊິອອກໃໝ່ນີ້ເປັນແນວນີ້ ໜຶ່ງ ສອງ ສາມ ສີ່ ຫ້າ ນີ້ມັນເຮັດໄດ້ສ່ຳໃດ ມີຄວາມພ້ອມສ່ຳໃດ. ໝາຍຄວາມວ່າຢາກໃຫ້ເຂົ້າໃຈສະພາບແວດລ້ອມຂອງຕະຫຼາດພາຍໃນຂອງທະນາຄານເຮົາ ນະປັດຈຸບັນນີ້ມັນມີຄວາມຫຍຸ້ງຍາກໃດ. ແມ່ນເຮົາຢາກໄດ້ສາກົນ ຄືຍົກຕົວຢ່າງເພິ່ນວ່າໃນອະນາຄົດຈະເຮັດບາແຊວ 2 ນີ້ ຂ້າພະເຈົ້າກໍເຄີຍເປັນຫົວໜ້າໂຄງການຄົ້ນຄວ້າເລື່ອງບາແຊວ 2 ຂອງທະນາຄານການຄ້າມາ ຊ່ວງເພິ່ນເຮັດພັດທະນາລະບົບເຮັດ gap analysis ນີ້ ມັນກໍມີຄວາມຫຍຸ້ງຍາກຫຼາຍ ກໍບໍ່ງ່າຍປານໃດ ມີຕົວຊີ້ວັດນັ້ນນີ້. ເພາະສະນັ້ນແຫຼະ ທຸກການປະຕິບັດລະບຽບໃໝ່ນີ້ນະ ຕ້ອງໃຫ້ມັນສອດຄ່ອງກັນ. ກໍບໍ່ໝາຍຄວາມວ່າຊິຖືກໃຈທະນາຄານທຸລະກິດຕ່ອຍໆ ແຕ່ກໍຕ້ອງໄປຕາມແນວທາງຂອງລັດຖະບານວ່າເຮົາຊິໄປຈຸດນັ້ນ ຢາກໄປເຖິງຈຸດນັ້ນ ຕ້ອງຂີ່ລົດໄປບ່ອນຫັ້ນບ່ອນນີ້ ລັກສະນະແບບນີ້ມັນຈັ່ງໄປໄດ້. ເພາະສະນັ້ນຈຶ່ງໝາຍຄວາມວ່າໃນນາມສະມາຄົມທະນາຄານ ພວກເຮົາພະຍາຍາມເອົາແນວຄວາມຄິດຂອງທະນາຄານທຸລະກິດເຂົ້າມາສອດແຊກເຂົ້າໄປຢູ່ໃນລະບຽບໃຫ້ມັນສອດຄ່ອງ ໃຫ້ເປັນໄປໄດ້ເທື່ອລະກ້າວ. ນີ້ຂ້າພະເຈົ້າຂໍປະກອບຄວາມເຫັນສັ້ນໆ. ຂອບໃຈທ່ານໄຊທອງຫຼາຍໆ. ຂ້າພະເຈົ້າເຊື່ອໝັ້ນວ່າເພິ່ນຕອບມາຈາກປະສົບການຕົວຈິງ ຍັງບໍ່ພໍ ຈາກໃຈຈິງອີ່ຫຼີ ເຊິ່ງວ່າເຮົາຈະໄດ້ຮຽນຮູ້ນຳເພິ່ນໃນສິ່ງທີ່ຈັດຕັ້ງປະຕິບັດໃນຜ່ານມາ. ຄຳຖາມດຽວກັນ, ຂ້າພະເຈົ້າຂໍອະນຸຍາດຖາມທ່ານນາງ ໄພວັນ ສະເຫຼີມສຸກ ຜູ້ອຳນວຍການສະມາຄົມການເງິນຈຸລະພາກລາວ ໃນການຈັດຕັ້ງນະໂຍບາຍທີ່ຜ່ານມາຈົນເຖິງປັດຈຸບັນ ທ່ານເຫັນວ່າເປັນແນວໃດ? ກ່ອນອື່ນຂໍສະບາຍດີບັນດາທ່ານເນາະ. ຂ້າພະເຈົ້າຕາງໜ້າໃຫ້ສະມາຄົມການເງິນຈຸລະພາກລາວ ໃນມຸມມອງຂອງສະມາຄົມການເງິນຈຸລະພາກເນາະ ແລະ ໃນການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ ລະແມ່ນ ສະມາຄົມກໍຖືວ່າເປັນຈຸດໃຈກາງເນາະ ໃນການສົ່ງເສີມໃຫ້ສະມາຊິກໄດ້ເຂົ້າເຖິງຂໍ້ມູນຂ່າວສານ ບັນດາລະບຽບການທີ່ຕິດພັນ ພ້ອມທັງເອີ້ນວ່າໄດ້ສ້າງການຝຶກອົບຮົມ ເວີກຊັອບ ກອງປະຊຸມແລກປ່ຽນຕ່າງໆ ໃນເລື່ອງຂອງການປະຕິບັດນະໂຍບາຍເນາະ ວ່າສະມາຊິກຂອງເຮົານີ້ມີຂໍ້ສະດວກ ຂໍ້ຫຍຸ້ງຍາກຫຍັງເນາະ. ພ້ອມນັ້ນກໍໄດ້ເກັບກຳເນາະ ບັນດາຂໍ້ມູນຕ່າງໆ ທີ່ເປັນການຈັດຕັ້ງປະຕິບັດຕົວຈິງຫັ້ນ ໃນລະບຽບການທີ່ຕິດພັນວ່າເຮັດແນວໃດ ມັນຂັດຂ້ອງຢູ່ຈຸດໃດ ແລະ ເຮົາກໍຈະເປັນຕົວແທນ ໝາຍເຖິງວ່າສັງລວມຂໍ້ມູນເນາະ ສະເໜີໃຫ້ທາງຜູ້ຄຸ້ມຄອງເນາະ ໃຫ້ເພິ່ນຮັບຊາບ ເພື່ອຈະມີທິດທາງວ່າ ໂອເຄ ໃນການລະບຽບການມັນເປັນແນວນີ້ ແລ້ວວ່າທິດທາງ ຫຼືວ່າການຈັດຕັ້ງປະຕິບັດຂອງຕົວຈິງຂອງບັນດາສະຖາບັນການເງິນຫັ້ນເປັນຄືແນວໃດເນາະ ແລະ ເພື່ອຈະໄດ້ມີທິດທາງ ແລະ ກະທາງອອກ ທາງເບື້ອງຂອງຜູ້ຈັດຕັ້ງປະຕິບັດເອງ ກໍມີບັນຫາທີ່ມັນຫຍຸ້ງຍາກແນວໃດເນາະ ແລ້ວກະທາງເບື້ອງຂອງລະບຽບການ ຖືວ່າພວກເຮົາໄດ້ເປັນຂົວຕໍ່ ແລ້ວກະເປັນກະບອກສຽງຂອງຜູ້ຈັດຕັ້ງປະຕິບັດຕົວຈິງເນາະ ໃນດ້ານຂອງລະບຽບການ. ເຈົ້າ, ຂໍຂອບໃຈຫຼາຍໆ. ຂ້າພະເຈົ້າຄິດວ່າການກຳນົດນະໂຍບາຍ ແລະ ການຄຸ້ມຄອງທະນາຄານທຸລະກິດ ຫຼືວ່າສະຖາບັນການເງິນຈຸລະພາກ ເຊື່ອໝັ້ນວ່ານອກຈາກຈະເປັນກົນໄກໜຶ່ງທີ່ສຳຄັນ ທີ່ຊ່ວຍຮັກສາຄວາມໝັ້ນຄົງ ແລະ ປ້ອງກັນຄວາມສ່ຽງຂອງລະບົບການເງິນຂອງ ສປປ ລາວ ເຮົາແລ້ວ, ຂ້າພະເຈົ້າຍັງເຊື່ອວ່າຍັງເປັນຟັນເຟືອງໜຶ່ງທີ່ສຳຄັນ, ເປັນຈິກຊໍໜຶ່ງທີ່ວ່າຂາດບໍ່ໄດ້ໃນການສົ່ງເສີມການເຂົ້າເຖິງແຫຼ່ງທຶນ ຫຼືວ່າ financial inclusion ເນາະ. ນອກຈາກຈະຜູ້ປະກອບກິດຈະການ MSME ແລະ Startup ທີ່ຈະເຂົ້າເຖິງແລ້ວ, ປະຊາຊົນທົ່ວໄປກໍຕ້ອງໄດ້ອາໄສການເຂົ້າເຖິງແຫຼ່ງທຶນຜ່ານທະນາຄານທຸລະກິດ ຫຼືວ່າ Microfinance ເນາະ. ພ້ອມນັ້ນ, ຂ້າພະເຈົ້າກໍເຫັນໄດ້ວ່າທະນາຄານທຸລະກິດແມ່ນ ຫຼືວ່າສະຖາບັນການເງິນຈຸລະພາກແມ່ນມີຄວາມມຸ່ງໝັ້ນທີ່ຈະປະຕິບັດຕາມນະໂຍບາຍ ຫຼື ແນວທາງຂອງລັດ, ແຕ່ວ່າການຈັດຕັ້ງປະຕິບັດໃນໄລຍະຜ່ານມາຫັ້ນ ຄິດວ່າຈຳເປັນຕ້ອງໄດ້ມີການປັບປຸງກົດໝາຍ, ນິຕິກຳ ຫຼື ການສື່ສານໃຫ້ຊັດເຈນຂຶ້ນ. ອັນນີ້ບໍ່ແມ່ນວ່າຜິດ ຫຼື ຖືກ, ແຕ່ວ່າເນື່ອງຈາກສະພາບເສດຖະກິດ, ສະພາບການປ່ຽນແປງຂອງໂລກເຮົາ ຈຶ່ງເຮັດໃຫ້ເຮົາຕ້ອງໄດ້ຍືດຫຍຸ່ນ ແລະ ປັບໂຕ, ລວມໄປເຖິງການສ້າງສະພາບແວດລ້ອມທີ່ສົ່ງເສີມໃຫ້ບັນດາທະນາຄານທຸລະກິດ ແລະ ສະຖາບັນການເງິນຈຸລະພາກຫັ້ນ ສາມາດພັດທະນາຕໍ່ໄປໄດ້. ຄຳຖາມຕໍ່ມາ, ຂ້າພະເຈົ້າຂໍອະນຸຍາດຖາມຕື່ມທ່ານນາງໄພວັນວ່າ ໃນເບື້ອງຂອງສະມາຄົມການເງິນຈຸລະພາກ ຫຼື ເອີ້ນວ່າພາກສ່ວນທີ່ບໍ່ແມ່ນທະນາຄານນັ້ນ ມີບົດບາດແນວໃດໃນການສົ່ງເສີມການເຂົ້າເຖິງແຫຼ່ງທຶນທາງດ້ານການເງິນ? ເຈົ້າ, ຂໍຂອບໃຈເນາະ ອີກເທື່ອໜຶ່ງ. ສຳລັບມອງຂອງສະມາຄົມການເງິນຈຸລະພາກເອງເນາະ ທີ່ມີສະມາຊິກທີ່ເປັນສະຖາບັນການເງິນຢູ່ໃນທົ່ວປະເທດ, ຂ້າພະເຈົ້າຄິດວ່າສະຖາບັນການເງິນທີ່ບໍ່ແມ່ນທະນາຄານນີ້ ຖືວ່າເປັນສ່ວນທີ່ສຳຄັນເນາະ ໃນການເປັນທາງເລືອກໃນການບໍລິການທາງດ້ານການເງິນ ຫຼືວ່າການເຂົ້າເຖິງແຫຼ່ງທຶນຂອງຜູ້ປະກອບການ ຫຼືວ່າປະຊາຊົນທີ່ບໍ່ສາມາດເຂົ້າເຖິງທະນາຄານໄດ້ເນາະ, ໂດຍສະເພາະແມ່ນປະຊາຊົນທີ່ຢູ່ເຂດຊົນນະບົດ. ເຮົາຈະເຫັນວ່າສະຖາບັນການເງິນກໍຄືຈະມີລັກສະນະສະເພາະ ກໍຄືຢູ່ທ້ອງຖິ່ນ ຈະໃກ້ຊິດລົງເຖິງບ້ານເຖິງເມືອງ, ຊຶ່ງວ່າຕົງນີ້ຄິດວ່າເປັນອົງກອນທີ່ວ່າສາມາດເຂົ້າເຖິງ ສົ່ງເສີມເນາະ ການປະຊາຊົນຫັ້ນເຂົ້າເຖິງແຫຼ່ງທຶນໄດ້. ແລະ ບົດບາດອີກຕໍ່ມາກໍຄື ຄິດວ່າຫຼັກໆເລີຍກໍເປັນໂຕຊ່ວຍໃຫ້ປະຊາຊົນ ຫຼືວ່າເຂດທີ່ບໍ່ສາມາດເຂົ້າເຖິງທະນາຄານຫັ້ນນະ ສາມາດເປັນທາງເລືອກທີ່ຫຼາກຫຼາຍເນາະ, ຖືວ່າຜະລິດຕະພັນທີ່ສາມາດເຂົ້າມາໃຊ້ບໍລິການໃນທຸກຮູບແບບເລີຍ, ບໍ່ວ່າຊິເປັນຮັບເງິນຝາກ, ບໍ່ຮັບເງິນຝາກ ຫຼືວ່າແມ້ກະທັ່ງເຊົ່າສິນເຊື່ອເນາະ, ໂຮງຊວດຈຳ ຫຼືວ່າສະຫະກອນ ທີ່ວ່າລ້ວນແລ້ວແຕ່ເປັນທາງເລືອກໃຫ້ແກ່ສັງຄົມ ຫຼືວ່າປະຊາຊົນເນາະ. ແລ້ວບົດບາດໂຕທີໜຶ່ງກໍຄື ໃນເລື່ອງຂອງຕິດພັນກັບການບໍລິການ ກໍຄືຜະລິດຕະພັນ, ເຫັນວ່າຜະລິດຕະພັນຂອງສະຖາບັນການເງິນກໍຈະມີຄວາມຫຼາກຫຼາຍ ແລ້ວກໍຍືດຫຍຸ່ນເນາະ, ຍືດຫຍຸ່ນໃນທີ່ນີ້ໝາຍເຖິງເງື່ອນໄຂຕ່າງໆ, ວົງເງິນກູ້ ຫຼືວ່າການເຂົ້າເຖິງເນາະ, ອາດຈະມີຂໍ້ທີ່ສະດວກງ່າຍ ແລ້ວກໍອາດຈະບໍ່ໄດ້ມີຂັ້ນຕອນຫຍຸ້ງຍາກຫຼາຍຄືກັບທະນາຄານ. ສະນັ້ນ ໂຕນີ້ກໍຈະເປັນສ່ວນທີ່ເຕີມເຕັມວ່າຜູ້ທີ່ບໍ່ສາມາດເຂົ້າເຖິງລະບົບທະນາຄານເນາະ, ໂຕນີ້ຂ້າພະເຈົ້າ. ແລ້ວໂຕຕໍ່ມາກໍຄິດວ່າສະຖາບັນການເງິນກໍຖືວ່າເຮັດໃຫ້ຕະຫຼາດຂອງການເງິນມີຄວາມຫຼາກຫຼາຍ, ເຮັດໃຫ້ສັງຄົມມີທາງເລືອກ, ໂດຍສະເພາະແມ່ນຜູ້ທີ່ບໍ່ສາມາດເຂົ້າເຖິງທະນາຄານເນາະ ຫຼືວ່າມີເງື່ອນໄຂທີ່ສູງໆໄດ້ ຫຼືວ່າເປັນທາງເລືອກໃຫ້ແກ່ຈຸລະວິສາຫະກິດ, ປະຊາຊົນທີ່ຢູ່ ມີລາຍຮັບຕ່ຳເນາະ ສາມາດເຂົ້າເຖິງແຫຼ່ງທຶນໂຕນີ້ໄດ້ ຖືວ່າເປັນບົດບາດທີ່ສຳຄັນ ແລະ ອີກໂຕໜຶ່ງກໍຄືໃນຮູບແບບຂອງສະຫະກອນເນາະ ເຊິ່ງນອນຢູ່ໃນຂອງວ່າສະຖາບັນການເງິນທີ່ບໍ່ແມ່ນທະນາຄານ ທີ່ເລີ່ມຕົ້ນຈາກການເປັນສະມາຊິກ ກໍຄືການອອມເນາະ ລະດົມໃຫ້ສະມາຊິກຮູ້ຈັກການອອມ ຊຶ່ງຂ້າພະເຈົ້າກໍຄິດວ່າໂຕນັ້ນກໍເປັນພື້ນຖານທີ່ສຳຄັນທີ່ຈະໃຫ້ປະຊາຊົນເນາະເຂົ້າໃຈ ຫຼືວ່າສະມາຊິກຂອງສະຫະກອນຢູ່ໃນທ້ອງຖິ່ນນັ້ນໆ ເຂົ້າໃຈເຖິງພື້ນຖານທາງດ້ານການເງິນ ເຮັດໃຫ້ເຂົາເຈົ້າມີຄວາມເຂົ້າໃຈ ແລ້ວກະຄວາມໝັ້ນຄົງເນາະທາງດ້ານການເງິນ ແລ້ວກະຕໍ່ຍອດໄປເຖິງວ່າການເຂົ້າເຖິງແຫຼ່ງທຶນຕ່າງໆທີ່ມີຢູ່ໃນສັງຄົມໄດ້ອີກ. ເຈົ້າ ຂໍຂອບໃຈຫຼາຍໆ. ຂ້າພະເຈົ້າໄດ້ສອງຄີເວີດຈາກການຕອບຄຳຖາມເນາະ. ອັນທີໜຶ່ງ ຂ້າພະເຈົ້າເຫັນວ່າແມ່ນ complementary ກໍຄືວ່າທາງສະຖາບັນການເງິນຈຸລະພາກນີ້ບໍ່ໄດ້ເປັນຄູ່ແຂ່ງຂອງທະນາຄານທຸລະກິດ, ແຕ່ວ່າ complement ໃນສ່ວນທີ່ທະນາຄານທຸລະກິດບໍ່ໄດ້ໂຟກັສ ຄືທາງເອື້ອຍເພິ່ນເວົ້າວ່າໃນເບື້ອງຈຸລະວິສາຫະກິດ ຫຼືວ່າເຂດຫ່າງໄກສອກຫຼີກ. ຄີເວີດອັນທີສອງຫັ້ນກໍຄືວ່າ ຂ້າພະເຈົ້າເຫັນວ່າເປັນລັກສະນະ basic financial literacy ທີ່ວ່າທາງສະຖາບັນການເງິນສອນໃຫ້ກັບພໍ່ແມ່ປະຊາຊົນ ຫຼືວ່າ micro enterprise ຢູ່ເຂດນອກໆ ໃຫ້ຮູ້ຈັກການອອມ ໃຫ້ຮູ້ຈັກການເຮັດບັນຊີ ຫຼືວ່າການຝາກເງິນໃນເບື້ອງຕົ້ນເນາະ. ບັດນີ້ຢາກຮູ້ມຸມມອງຂອງໃນເບື້ອງຜູ້ກຳນົດນະໂຍບາຍ ຫຼືວ່າໃນເບື້ອງຂອງ ທຫລ. ຂ້າພະເຈົ້າຂໍອະນຸຍາດຖາມທັງສອງທ່ານໃນເບື້ອງ ທຫລ. ວ່າ ການກຳນົດນະໂຍບາຍໃນການຄຸ້ມຄອງທະນາຄານທຸລະກິດ ແລະກະສະຖາບັນການເງິນຈຸລະພາກນີ້ ໃຫ້ສອດຄ່ອງກັບຫຼັກການສາກົນນີ້ ເຖິງວ່າບັນດາທ່ານຊິຕອບແລ້ວໜ້ອຍໆໜຶ່ງໃນເມື່ອກີ້ນີ້ເນາະ ແຕ່ກະຂໍໃຫ້ລົງເລິກຕື່ມວ່າ ເຮົາຈະເຮັດແນວໃດໃຫ້ສອດຄ່ອງກັບຫຼັກການສາກົນ ເພາະວ່າເຮົາກະບໍ່ໄດ້ຢູ່ໂດດດຽວເນາະ ເຮົານອກຈາກເປັນ member ຂອງອາຊຽນແລ້ວ ເຮົາຍັງເປັນ member ຂອງຫຼາຍໆອົງກອນ. ສະນັ້ນຂໍໃຫ້ທ່ານຊ່ວຍຕອບ. ກຳນົດນະໂຍບາຍນີ້ຖືວ່າ ຄັນຖ້າເວົ້າໄປແລ້ວເນາະ ກະຖືວ່າຄັນຖ້າວ່າສະຖາບັນການເງິນເນາະ ຂອງພວກເຮົານີ້ນັ້ນນະ ໃນໄລຍະນີ້ນະ ທີ່ຈະເວົ້າວ່າມັນຢູ່ໃນລັກສະນະການເຕີບໂຕທີ່ຍັງມີລັກສະນະທີ່ລົ້ມລຸກຄຸກຄານເນາະ ແຕ່ວ່າມັນກະເປັນເຕີບໂຕຢູ່ດີ ຖ້າເມື່ອປຽບທຽບຫັ້ນ ແຕ່ວ່າພວກເຮົາຫັ້ນຈະໄປເອົາມາດຕະຖານສາກົນເຂົ້າໄປໃນການໝູນໃຊ້ນີ້ ບາງເງື່ອນໄຂນີ້ພວກເຮົາຍັງບໍ່ສາມາດ ຍັງໄດ້ຍາກເນາະ ເຊິ່ງວ່າພວກເຮົານີ້ເງື່ອນໄຂທີ່ວ່າ ໂດຍສະເພາະແລ້ວເວົ້າເລື່ອງລະບຽບການຄຸ້ມຄອງບໍ ເລື່ອງການຫຍັງຕ່າງໆ ພວກເຮົາກໍຍັງໃຊ້ລະບົບ CAMEL ຊື່ໃນການຄຸ້ມຄອງ ມັນກໍຍັງນັ້ນ ວ່າຫຍັງແຕ່ ຖ້າປຽບທຽບໃນທະນາຄານນີ້ກໍຍັງໃຊ້ CAMEL ແຕ່ວ່າຊິກ້າວໄປລະບົບ BASO ທີ່ມັນມາດຕະຖານສູງກວ່ານີ້ ແຕ່ວ່າຄັນໄປເວົ້າໃສ່ກັບ microfinance ເນາະ microfinance ນີ້ມັນເປັນລັກສະນະເສດຖະກິດຂອງຄອບຄົວນະ ຄັນເວົ້າໃນສ່ວນໜຶ່ງນະ microfinance ອອກມາທີ່ວ່າມັນຍັງຊິຍົກມາດຕະຖານຕົວນັ້ນໄປນີ້ ມັນຍັງ ຂ້າພະເຈົ້າຄິດວ່າກໍຍັງໃຊ້ເວລາເນາະ ຍັງໃຊ້ເວລາທີ່ໄປບັນລຸຕົວນັ້ນໄດ້ຫັ້ນນະ. ທະນາຄານພວກເຮົາກໍຍັງຢູ່ຂັ້ນເລີ່ມຕົ້ນຊີ້ ແຕ່ວ່າຈັ່ງໃດກໍຕາມເນາະ ຈະເອົາມາດຕະຖານໃດ ຈະເປັນມາດຕະຖານລາວ ມາດຕະຖານສາກົນໃດແຕ່ ກໍຈຸດມຸ່ງໝາຍພວກເຮົາກໍນຳໃຊ້ຢາກໃຫ້ມັນມີຄວາມເໝາະສົມ ແລ້ວກໍໃຫ້ມັນມີການເຕີບໂຕເນາະ ໃນລະດັບທີ່ຊ້າ ກໍຖືວ່າເຮົາຈະເວົ້າແນວໃດ ມັນກໍຍັງຢູ່ໃນທ່າອ່ຽງທີ່ດີຫັ້ນແຫຼະນະ. ອັນນີ້ຖືວ່າຢາກເວົ້າແນວນັ້ນເນາະ ມັນລັກສະນະການເງິນຂອງຊາວບ້ານເນາະ ບໍ່ ມີຫຍັງຕ່າງໆ ຊິຄອບຄົວ ຊິເຈົ້າຂອງສາກົນມາບາດດຽວນີ້ ມັນຍັງມີຫຼາຍບາດກ້າວ ອັນນັ້ນ ແຕ່ພວກເຮົາກໍຊິພະຍາຍາມ. ກ່ຽວກັບການຫັນການຄຸ້ມຄອງໄປສູ່ມາດຕະຖານສາກົນນີ້ ພວກເຮົາໄດ້ລິເລີ່ມ ແລະ ກຽມກັນມາດົນແລ້ວເນາະ ແລະ ກໍດີໃຈທີ່ຫຼາຍທະນາຄານທຸລະກິດ ໂດຍສະເພາະແມ່ນສາຂາທະນາຄານທຸລະກິດຕ່າງປະເທດນີ້ ເພິ່ນໄດ້ນຳໃຊ້ຫຼັກການຕາມທະນາຄານແມ່ກຳນົດ ຄື Basel 2 ຫາ Basel 3. ສ່ວນທະນາຄານທີ່ເປັນ local bank ນີ້ກໍໄດ້ກະກຽມເຊັ່ນດຽວກັນເນາະ. ໂດຍສະເພາະຫຼັກການ Basel 2 ມັນມີສາມພິລາດ້ວຍກັນ. ອັນທີໜຶ່ງ ມັນເວົ້າເຖິງກອບຂອງຄວາມພຽງພໍຂອງທຶນໃນການດຳເນີນທຸລະກິດ ວ່າພວກເຮົາຈະມີທຶນພຽງພໍບໍ່ໃນການດຳເນີນທຸລະກິດຂອງພວກເຮົາເນາະ. ແລ້ວພວກເຮົາກໍໄດ້ປັບປຸງບັນດານິຕິກຳທີ່ຕິດພັນກັບຄວາມພຽງພໍຂອງທຶນນີ້ແຫຼະ ໂດຍສະເພາະການນຳຫຼັກຊັບຄ້ຳປະກັນທີ່ມີສະພາບຄ່ອງສູງຫັ້ນ ມາຫັກລົບແຮ່ຂາດຂອງເງິນກູ້ຫັ້ນໄດ້ ເຮັດໃຫ້ຄວາມສ່ຽງທີ່ຕິດພັນກັບເງິນກູ້ຢືມຫັ້ນຄ່ອນຂ້າງຄ່ອງຕົວຂຶ້ນເນາະ. ການຕັ້ງສູດຄິດໄລ່ ແລະ ການກຳນົດໃນແບບຟອມລາຍງານນັ້ນ ພວກເຮົາກໍໄດ້ສົ່ງໃຫ້ທະນາຄານທຸລະກິດຈັດຕັ້ງປະຕິບັດໄດ້. ອັນນີ້ກໍເປັນການຜ່ອນຄາຍອັນໜຶ່ງທີ່ທາງດ້ານຄວາມຄອງທຶນ. ອັນສອງ ພວກເຮົາໄດ້ແຈ້ງໃຫ້ບັນດາທະນາຄານທຸລະກິດຫັ້ນ ກະກຽມຄວາມພ້ອມຂອງຕົວເອງໃນການເຮັດ ICAAP ຊອກຫາຊ່ອງວ່າງຂອງຕົວເອງເນາະ ທີ່ຕິດພັນກັບບັນດາລະບຽບການກັບ Basel 2 ນີ້ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດເນາະ ໃນ 2026 ຫັ້ນ. ເຊິ່ງຫຼາຍໆແບັງນີ້ກໍໄດ້ສົ່ງມາໃຫ້ພວກເຮົາໄດ້ເບິ່ງແລ້ວ ກ່ຽວກັບແຜນແມ່ບົດໃນການຈັດຕັ້ງປະຕິບັດຫຼັກການ Basel ຫັ້ນເນາະ. ອັນນັ້ນເປັນຂອດໃນການດຳເນີນງານພາຍໃນຂອງເບື້ອງທະນາຄານທຸລະກິດ. ອັນທີສາມນີ້ ທີ່ຕິດພັນກັບການເປີດເຜີຍຂໍ້ມູນເນາະ ກໍຄືບົດລາຍງານຜົນການກວດສອບ ຄືລາຍງານຖານະການເງິນ. ພວກເຮົາກໍໄດ້ອອກຂໍ້ຕົກລົງໃໝ່ໆນີ້ແຫຼະ ຫວ່າງເດືອນແລ້ວນີ້ແຫຼະ ກ່ຽວກັບຂໍ້ຕົກລົງວ່າດ້ວຍການກວດສອບ. ໃນນັ້ນກຳນົດເບິດກ່ຽວກັບບົດບາດ ແລະ ໜ້າທີ່ຂອງຄະນະກຳມະການກວດສອບ ແລ້ວກໍຜູ້ກວດສອບມັນຕ້ອງມີມາດຕະຖານ ແລະ ເງື່ອນໄຂໃດແດ່ ສະເພາະຜູ້ກວດສອບພາຍໃນເດ້ເນາະ ແລະ ການກວດສອບຫັ້ນຈະຕ້ອງໄດ້ສ້າງແຜນ ແລະ ຕ້ອງໄດ້ຮັບການອະນຸມັດຈາກຄະນະກຳມະການກວດສອບ ແລະ ສະພາຜູ້ບໍລິຫານໃນການກວດສອບແຕ່ລະຂະແໜງການຢູ່ພາຍໃນຕົວເອງຫັ້ນ. ເມື່ອກວດສອບສຳເລັດແລ້ວ ຕ້ອງໄດ້ເຊັນຮັບຮອງ ແລະ ຮັບຮູ້ຈາກຄະນະກຳມະການດັ່ງກ່າວ ແລະ ສົ່ງມາໃຫ້ເບື້ອງຜູ້ຄຸ້ມຄອງ ເພື່ອຜູ້ຄຸ້ມຄອງຈະໄດ້ຕິດຕາມ ແລະ ກວດກາເບິ່ງບັນດາຄວາມສ່ຽງຕ່າງໆ ທີ່ຜູ້ກວດສອບໄດ້ກວດສອບຜ່ານມາຫັ້ນ. ອັນທີສອງ ພວກເຮົາໄດ້ຍືດຫຍຸ່ນກ່ຽວກັບກອບຂອງການນຳໃຊ້ບໍລິສັດກວດສອບພາຍນອກນີ້ເນາະ, ເຊິ່ງໃນໄລຍະຜ່ານມາພວກເຮົາໄດ້ກຳນົດວ່າ 5 ປີຈະຕ້ອງປ່ຽນຜູ້ກວດສອບພາຍນອກ, ແຕ່ດຽວນີ້ພວກເຮົາກຳນົດມາເປັນ 10 ປີເນາະ, ໝາຍເຖິງວ່າໃນກອບ 10 ປີນີ້ຈະຕ້ອງສາມາດນຳໃຊ້ບໍລິສັດກວດສອບພາຍນອກບໍລິສັດເກົ່າຫັ້ນໄດ້, ແຕ່ຕ້ອງໄດ້ປ່ຽນທີມຜູ້ກວດສອບເນາະ. ສ່ວນປີທີ 11 ທ່ານຕ້ອງປ່ຽນບໍລິສັດກວດສອບພາຍນອກໃໝ່ ເພື່ອເຂົ້າຮ່ວມ ເຂົ້າໃນການກວດສອບ. ເມື່ອກວດສອບສຳເລັດແລ້ວ ແນ່ນອນມັນຕ້ອງໄດ້ເປີດເຜີຍຂໍ້ມູນກ່ຽວກັບຜົນຂອງການກວດສອບຫັ້ນ ໃຫ້ມວນຊົນໄດ້ຮັບຊາບເນາະ. ນັ້ນຄືຂອບການຈັດຕັ້ງປະຕິບັດບັນດານິຕິກຳ. ແຕ່ສະທ້ອນໄປຫາສະມາຄົມທະນາຄານທີ່ເພິ່ນໄດ້ຍົກຂຶ້ນມາວ່າ ບັນດານິຕິກຳທີ່ຜູ້ຄຸ້ມຄອງອອກຫັ້ນນະ ບາງອັນມັນກໍເປັນອັນສົ່ງເສີມ, ບາງອັນມັນກໍເປັນອຸປະສັກໃຫ້ແກ່ກັບທະນາຄານທຸລະກິດໃນການຈັດຕັ້ງປະຕິບັດເນາະ. ໂຕນີ້ພວກເຮົາກໍຈະພະຍາຍາມໃນການສ້າງນິຕິກຳແຕ່ລະຄັ້ງຫັ້ນ ຈະໄດ້ສົ່ງຮ່າງດັ່ງກ່າວຫັ້ນ ຮ່າງນິຕິກຳໃຫ້ກັບທະນາຄານທຸລະກິດທີ່ບໍ່ໄດ້ເປັນສະມາຊິກຂອງສະມາຄົມຫັ້ນ ປະກອບຄິດຄຳເຫັນຊ່ວຍ ແລ້ວກໍສົ່ງໃຫ້ສະມາຄົມທະນາຄານຫັ້ນ ທີ່ເປັນສະມາຊິກຢູ່ໃນສະມາຄົມຫັ້ນ ປະກອບຄິດຄຳເຫັນຊ່ວຍເນາະ. ແລ້ວຈະໄດ້ລວບລວມຄວາມເປັນຈິງຂອງສະພາບແວດລ້ອມໃນການດຳເນີນທຸລະກິດ ໃຫ້ມັນສອດຄ່ອງກັບລະບຽບການທີ່ພວກເຮົາອອກຫັ້ນເນາະ ໃຫ້ມີບ່ອນອີງໃນການຈັດຕັ້ງປະຕິບັດ, ສາມາດຈັດຕັ້ງປະຕິບັດໄດ້ທັງຜູ້ທີ່ຖືກຄຸ້ມຄອງ ແລະ ຜູ້ຄຸ້ມຄອງຫັ້ນ ໃຫ້ໄປໃນດວງດຽວກັນ. ເຈົ້າ. ເຈົ້າ ຂໍຂອບໃຈເນາະ ທ່ານບົວຈັນ. ຂ້າພະເຈົ້າເຊື່ອໝັ້ນວ່າບັນດາທ່ານທີ່ມາຈາກທະນາຄານທຸລະກິດນີ້ ຊິມີຄຳຖາມໃນໃຈຫຼາຍອັນແຮງວ່າ ສິ່ງທີ່ວ່າທາງຜູ້ຄຸ້ມຄອງເພິ່ນກຳນົດມາຫັ້ນ ຫຼາຍໂພດບໍ່ ຍາກໂພດບໍ່? ແຕ່ວ່າທັງນີ້ທັງນັ້ນ ທ່ານບົວຈັນເພິ່ນກໍໄດ້ຄອນເຟີມນຳພວກເຮົາແລ້ວເນາະວ່າ ໃນການຮ່າງລະບຽບການ ຫຼື ນະໂຍບາຍໃນອະນາຄົດ ແມ່ນບັນດາທ່ານມີສ່ວນຮ່ວມໃນການປະກອບສ່ວນໃນຮ່າງຕົວນັ້ນ ເພື່ອເຮັດແນວໃດໃຫ້ມີຄວາມເຂັ້ມແຂງປອດໄພ ແລະ ນອກຈາກນັ້ນ ເພິ່ນກໍມີຄຳໜຶ່ງທີ່ເພິ່ນໃຫ້ຄຳໝັ້ນສັນຍາວ່າເພິ່ນຍືດຫຍຸ່ນເນາະ ໂດຍສະເພາະແມ່ນການກວດສອບຫັ້ນ. ນີ້ກໍຖືວ່າເປັນຂໍ້ມູນໃໝ່ ຂໍ້ມູນທີ່ດີສຳລັບຂ້າພະເຈົ້າ ຫຼືວ່າບັນດາທ່ານອາດຈະຮູ້ມາແລ້ວເນາະ. ຄຳຖາມຕໍ່ມາເປັນຄຳຖາມທີ່ຂ້າພະເຈົ້າຕັ້ງໃຈມາຖາມໂດຍສະເພາະ ເນື່ອງຈາກວ່າຂ້າພະເຈົ້າມາຈາກກົມສົ່ງເສີມ MSME ແລ້ວໃນພາລະບົດບາດຂອງກົມພວກເຮົາຫັ້ນແມ່ນມີໜ້າທີ່ໃນການສົ່ງເສີມ MSME ເຂົ້າເຖິງແຫຼ່ງທຶນ. ບັນດາທ່ານຮູ້ບໍ່ວ່າວິສາຫະກິດທັງເບິດໃນ ສປປ ລາວຫັ້ນ ມີຈຸລະວິສາຫະກິດຢູ່ 94.8% ແລ້ວວິສາຫະກິດທີ່ເປັນ MSME ຫັ້ນແມ່ນ 99.8%. ສະນັ້ນຈຳນວນຂອງ Micro Enterprise ຫຼືວ່າຈຸລະວິສາຫະກິດຫັ້ນຫຼາຍແຮງ, ມີຈຳນວນຫຼາຍແຮງໃນຂອບເຂດທົ່ວປະເທດ. ສະນັ້ນຄຳຖາມນີ້ຈະເປັນໃຜທີ່ຈະຕອບບໍ່ໄດ້ ຕ້ອງແມ່ນທ່ານວິສອນເນາະ. ຂ້າພະເຈົ້າຢາກຖາມວ່າ ສະຖາບັນການເງິນຈຸລະພາກ ມີແນວທາງແນວໃດໃນການສົ່ງເສີມການເຂົ້າເຖິງແຫຼ່ງທຶນ ໂດຍສະເພາະແມ່ນໃຫ້ຈຸລະວິສາຫະກິດ? ເຈົ້າ. ເຈົ້າ ກະຂອບໃຈເນາະ ສຳລັບຄຳຖາມທີ່ສຳຄັນ ເພິ່ນຕັ້ງໃຈທີ່ຈະມາຖາມ. ກະພວກຂ້າພະເຈົ້າກະເຂົ້າໃຈວ່າໃນແງ່ຜູ້ຄຸ້ມຄອງນີ້ເນາະ ພວກເຮົາໃນພາກຂອງລັດນີ້ນະ ຜູ້ຄຸ້ມຄອງນີ້ກະຈະໄດ້ເບິ່ງໃນຫຼາຍມຸມມອງເນາະ ຈະໄດ້ເບິ່ງຫຼາຍດ້ານ ຮອບດ້ານ. ເບິ່ງໃນແງ່ຜູ້ປະກອບການແດ່ ໃນເບື້ອງສະຖາບັນການເງິນ ນັນແບັງ ແລະ ພວກເຮົາກໍຕ້ອງໄດ້ໄປເບິ່ງນຳໃນແງ່ຂອງຜູ້ ທັງລູກຄ້າ ຫຼືວ່າທາງດ້ານສັງຄົມອີກນຳ. ພວກເຮົາຕ້ອງໄດ້ເບິ່ງໃນສອງແງ່ເນາະ ເບິ່ງໃນສອງສ່ວນ ແລະ ເວົ້າເລື່ອງການເຂົ້າເຖິງແຫຼ່ງທຶນນີ້ນະ ກະເພື່ອຢາກເຮັດໃຫ້ທາງສະຖາບັນການເງິນຫັ້ນນະ ມັນຈະມີສອງອັນ. ອັນທີໜຶ່ງ ສົ່ງເສີມໃຫ້ບັນດາທີ່ເປັນລູກຄ້າເນາະ ໃຫ້ສັງຄົມຫັ້ນນະ ເຂົ້າເຖິງການບໍລິການທາງດ້ານການເງິນໃຫ້ຫຼາຍຂຶ້ນ ອັນນັ້ນອັນໜຶ່ງ. ອັນສອງ ໃນແມ່ນໂຕເອງ ອັນນະ ທີ່ຜູ້ປະກອບການເອງ ກໍຍັງມີຄວາມຕ້ອງການແຫຼ່ງທຶນເຊັ່ນກັນ ທັງສອງເບື້ອງເນາະ. ກ່ຽວກັບໃນແງ່ຜູ້ທີ່ ໃນບັນຫາທີໜຶ່ງກ່ອນເນາະ ໃນຜູ້ທີ່ສົ່ງເສີມຜູ້ເຂົ້າເຖິງການບໍລິການທາງດ້ານການເງິນນີ້ ພວກເຮົາ ອັນທີໜຶ່ງນີ້ແມ່ນວ່າຈະສົ່ງເສີມແນວໃດໃຫ້ສະຖາບັນນີ້ ອັນທີໜຶ່ງນີ້ ກະຊຸກຍູ້ສົ່ງເສີມໃຫ້ມີຫຼາຍຜະລິດຕະພັນເນາະ ຫຼາຍຜະລິດຕະພັນທີ່ອອກສູ່ສັງຄົມໃຫ້ມັນຫຼາຍເນາະ ໂດຍສະເພາະແລະນຳບັນຫາສິ່ງໃໝ່ໆ ທີ່ວ່າຫຼາຍອັນທີ່ຍັງບໍ່ທັນໄດ້ຈັດຕັ້ງປະຕິບັດຢູ່ປະເທດເຮົາ ແຕ່ຢູ່ໃນປະເທດອື່ນ ຢູ່ປະເທດໃກ້ຄຽງ ເຂົາເຈົ້າຫັ້ນໄດ້ນຳໃຊ້ຈັດຕັ້ງປະຕິບັດແລ້ວຫັ້ນ ໃຫ້ມາເອົາມານຳໃຊ້ ເພາະວ່າແນວທາງຂອງພາກລັດນີ້ ເຮົາກະເປີດໂອກາດວ່າໃຫ້ສັງຄົມເນາະ ມີຫຼາຍທຸລະກິດ ມີຫຼາກຫຼາຍ ມີຫຼາຍຮູບຫຼາຍແບບ ຫຼາຍສີສັນ ເພາະສະນັ້ນມັນຈະສົ່ງເສີມໃຫ້ສັງຄົມຫັ້ນມີທາງເລືອກຫຼາຍຂຶ້ນເນາະ ມີຫຼາຍທາງເລືອກ ແຕ່ວ່າພວກເຮົານີ້ໃນສົ່ງເສີມໃນຫ້າຮູບແບບເນາະ ໃນຫ້າຮູບແບບນັ້ນ ມີຜະລິດຕະພັນຫຼາຍໆມາ. ຕໍ່ມານີ້ ກະອັນໜຶ່ງກະ ອັນນີ້ໃນນາມຂ້າພະເຈົ້າສ່ວນຕົວຄິດ ແລ້ວກະມາເບິ່ງວ່າຕ້ອງເປີດການແຂ່ງຂັນແບບເສລີ ແຕ່ບົນພື້ນຖານເຄົາລົບລະບຽບການຢ່າງເຂັ້ມງວດ. ອັນນັ້ນບັນຫາຕ່າງໆ ໃຜ ແຕ່ຕ້ອງໃຫ້ມັນຖືກ ບໍ່ແມ່ນວ່າຊິເຮັດແບບເອົາແຕ່ໃຜຊິເຮັດ ແຕ່ວ່າຕ້ອງ ພວກເຮົາມີກຳມະການກາງໄປຕາມລະບຽບ ຕ້ອງປະຕິບັດ. ເພາະສະນັ້ນ ອັນນີ້ກໍເປັນຊ່ອງທາງທີ່ສັງຄົມ ຫຼືວ່າຈຸລະວິສາຫະກິດເນາະ ຈຸລະວິສາຫະກິດນີ້ຄືວ່າໄມໂຄຣນີ້ ພວກເຮົາກໍໄມໂຄຣເລັນດິງຄືກັນເນາະ ອັນນັ້ນຈຸລະວິສາຫະກິດກໍຕ້ອງການເງິນ ແຕ່ຕ້ອງການເງິນຂະໜາດນ້ອຍເນາະ ມັນເປັນເງິນຂະໜາດນ້ອຍ ພວກເຮົາປ່ອຍກໍປ່ອຍເງິນຂະໜາດນ້ອຍ ຊິໃຫ້ພວກເຮົາໄປສົ່ງເສີມໄປເຖິງຂະໜາດສະມໍ ຫຼືວ່າມີດຽມ ມັນອາດຈະບໍ່ເຖິງ ເພາະວ່າເຂົາເຈົ້າມີນິຍາມວ່າຕ້ອງມີແຮງງານເທົ່າໃດ ມີທຶນໝູນວຽນເທົ່າໃດ ມີທຶນຈັກຕື້ຈັກຕື້ເນາະ ມີຜົນຕອບແທນ ມີຄ່າໃນຕົວຊີ້ວັດ. ເພາະສະນັ້ນພວກເຮົາເປັນໄມໂຄຣນີ້ ມັນບໍ່ຕອບໂຈດໃນຈຸດນີ້ນະ ໂຕບັນຫານີ້. ແລະ ອັນຕໍ່ມານີ້ ກັບການນຳໃຊ້ເລື່ອງຫັນເປັນທັນສະໄໝຂອງສະຖາບັນການເງິນນີ້ແຫຼະ. ແຕ່ວ່າພວກເຮົາກະເຂົ້າໃຈວ່າການທີ່ຫັນເປັນທັນສະໄໝຫັ້ນເນາະ ມັນໃຊ້ຕົ້ນທຶນເນາະ ພັດທະນາລະບົບເຈົ້າໄອທີ ໂອ້ ອັນນີ້ເປັນລະບົບທີ່ຄ່າໃຊ້ຈ່າຍແພງຫຼາຍ ແຕ່ພວກເຮົາກໍບໍ່ຢາກໃຫ້ໄປໃຊ້ຈ່າຍແພງ ແຕ່ວ່າມັນກໍມີຜູ້ທີ່ມີເງື່ອນໄຂເນາະ ຢູ່ໃນບັນດາໃນ 284 ແຫ່ງນີ້ ມັນກໍມີຜູ້ທີ່ມີທຶນ ມີເງື່ອນໄຂ ມີຜົນປະກອບການທີ່ດີ ທີ່ມີຕົ້ນທຶນ ເຂົາເຈົ້າມີເງື່ອນໄຂກໍຕ້ອງໃຫ້ເຂົາເຈົ້າຫັນຂຶ້ນໄປເລື້ອຍໆ ເຮັດມັນໄປ ສົ່ງເສີມໃຫ້ມັນເປັນຄືທະນາຄານເນາະ ຄືເອເຊຍລີດານີ້ ມັນກໍເຕີບໂຕມາເປັນແບັງ ຈາກເປັນແບັງກໍຈາກໄມໂຄຣໄຟແນນຂອງກຳປູເຈຍເນາະ. ຂ້າພະເຈົ້າກໍກັບທ່ານໄຊທອງໄດ້ໄປກຳປູເຈຍນຳກັນເນາະ ກໍໄດ້ມີໂອກາດນັ້ນວ່າ ໂອ້ ເຫັນວິໄສທັດເຂົາ ອັນນີ້ເຮົາກໍຢາກໃຫ້ໝູນໃຊ້ວ່າ ຄັນຖ້າວ່າ ນະວັດຕະກຳເຈົ້າດີ, ພັດທະນາລະບົບຫັ້ນເປັນທັນສະໄໝດີ. ນີ້ມັນຄ່າໃຊ້ຈ່າຍຕົ້ນທຶນມັນທຳອິດນີ້ສູງ, ແຕ່ວ່າໃນໄລຍະຍາວ ມັນຈະເຮັດໃຫ້ລັກສະນະວ່າຄູ່ແຂ່ງຫັ້ນມັນຈະໄດ້ປຽບ, ຕົ້ນທຶນເຈົ້າມັນກໍຈະຖືກ ແລ້ວໂອນຫຍັງທາງກະເປົາບໍ ມີຫຍັງຕ່າງໆ ຊິເລັນດິ້ງ ມັນຈະດີໃນຈຸດນີ້. ອັນນັ້ນຫັ້ນສ່ວນໜຶ່ງທີ່ວ່າພວກເຮົາມອງວ່າຜັກດັນ. ແຕ່ຈັ່ງໃດກໍຕາມເນາະ ແຕ່ວ່າທັງສະຖາບັນການເງິນນີ້ ທັງຫ້າຮູບແບບນີ້ ຕ້ອງສ້າງຄວາມເຂັ້ມແຂງໃຫ້ຕົນເອງ. ແຕ່ວ່າມາເບິ່ງໃນມຸມນີ້ມັນມີຄວາມສຳຄັນຫຼາຍ. ຕ້ອງສ້າງຄວາມເຂັ້ມແຂງຕົວເອງ, ສ້າງໃຫ້ຜົນກຳໄລ, ຕັດຕົ້ນທຶນທີ່ບໍ່ຈຳເປັນເນາະ. ເພາະສະນັ້ນ ຄ່າໃຊ້ຈ່າຍເຈົ້າສູງໃນການດຳເນີນງານ ໃນທີ່ສຸດກໍໄປບໍ່ລອດ. ຖ້າວ່າເຈົ້າມີດຳເນີນງານມີຄວາມເຂັ້ມແຂງ, ມີຜົນກຳໄລ NPL ຕ່ຳບໍ ອື່ນໆ ເງື່ອນໄຂ, ເຈົ້າກໍສາມາດເຂົ້າເງື່ອນໄຂທັງກອງທຶນຂອງທະນາຄານກາງ, ຂອງລັດ, ຂອງຕ່າງປະເທດບ່ອນອື່ນມັນກໍໄດ້. ອັນນີ້ແມ່ນໃນແງ່ທີ່ພວກເຮົາສົ່ງເສີມເບິ່ງທັງສັງຄົມວ່າຈະເຮັດແນວໃດໃຫ້ລູກຄ້າກັບ ຫຼືວ່າຜູ້ປະກອບການຈຸລະວິສາຫະກິດຕ່າງໆ ຫຼືວ່າທີ່ວ່າເອົາເງິນໄປທຳການຜະລິດຫັ້ນເນາະ ໃຫ້ສາມາດບີບທັງສອງເບື້ອງໃຫ້ມັນເຂົ້າກັນ. ທັງເບື້ອງຜູ້ປະກອບການເອງ ເຈົ້າກໍຕ້ອງຍົກລະດັບຄວາມອາດສາມາດຂອງຕົນຂຶ້ນຫຼາຍດ້ານເນາະ. ການລົງກວດສອບນີ້ກໍເຫັນຫຼາຍບັນຫາ ກໍມີຄອມເມັນວ່າຕ້ອງໄດ້ປັບປຸງຈຸດນີ້. ແລ້ວບັດນີ້ມາເບິ່ງໃນແງ່ອັນທີສອງເນາະ ໃນສະຖາບັນການເງິນເອງ ໃນຜູ້ປ່ອຍກູ້ ຕົວເອງກໍຕ້ອງການແຫຼ່ງທຶນຄືກັນ. ພວກເຮົາມີໃນລະບຽບນະໂຍບາຍໃຫ້ສະຖາບັນການເງິນນີ້ເຂົ້າເຖິງແຫຼ່ງທຶນຂອງທະນາຄານໄດ້. ກໍຫຼາຍສະຖາບັນດຽວນີ້ກໍມີການກູ້ຢືມ ໃນເມື່ອມີທຶນຈຳກັດ ແຕ່ວ່າການດຳເນີນງານມີປະສິດທິຜົນ ກໍສາມາດເຂົ້າເຖິງທະນາຄານໄດ້. ເພາະວ່າເວລາເຈົ້າຈະໄປກູ້ຢືມນີ້ ສະຖາບັນການເງິນເຂົາເຈົ້າຈະຕ້ອງມາຖາມ ຖ້າວ່າບໍ່ມີໃບຢັ້ງຢືນຈາກ ຫຼືວ່າແຈ້ງການຂອງກົມຄຸ້ມຄອງສະຖາບັນ ທະນາຄານຈະບໍ່ໃຫ້ຢືມ. ເຂົາເຈົ້າຈະຟີດແບັກມາຫາພວກເຮົາອີກຄືເກົ່າເນາະ. ເພາະສະນັ້ນພວກເຮົາໂອເຄປຶບ ເພາະວ່າທ່ານສາມາດກູ້ຢືມເງິນໄດ້ 10 ເທົ່າຂອງທຶນຈົດທະບຽນຊັ້ນໜຶ່ງທີ່ຕົວເອງມີ. ເຂົາເຈົ້າມີ 1 ຕື້ຊິທຶນຈົດທະບຽນ ເຈົ້າສາມາດຢືມເອົາ 10 ຕື້ ຖ້າວ່າເຈົ້າມີອັນນັ້ນ ແບັງເຂົາເຈົ້າກໍນັ້ນຫັ້ນ. ອັນນີ້ແມ່ນພວກເຮົາສົ່ງເສີມ ບໍ່ໄດ້ໝາຍຄວາມວ່າເປີດໂອກາດໃຫ້ສະຖາບັນການເງິນຈຸລະພາກຫຼາຍເທົ່າໃດ ຈະເປັນຄູ່ແຂ່ງຂອງທະນາຄານ ຄືດັ່ງທີ່ຫຼາຍທ່ານໄດ້ຍົກຂຶ້ນ, ແຕ່ວ່າມັນເປັນຄູ່ພາດເນີກັນດຽວນີ້ ແລ້ວກໍຫຼາຍທະນາຄານທີ່ໄດ້ມີລູກຄ້າທີ່ດີຈາກສະຖາບັນການເງິນ ຖືວ່າພວກຂ້າພະເຈົ້າໄດ້ຄົ້ນຄວ້າ ແລ້ວກໍມາວິເຄາະວິໄຈຕ່າງໆ ຖືວ່າມີເງື່ອນໄຂໃຫ້ພວກເຈົ້າຢືມ. ອັນນັ້ນແມ່ນບັນຫາໜຶ່ງ. ຖ້າວ່າເຈົ້າມີການເງື່ອນໄຂປະກອບການດີ ພວກເຮົາມີກອງທຶນລັບໃຫ້ເຂົ້າເຖິງ ແລະ ນອກຈາກນັ້ນ ຖ້າວ່າອັນຕໍ່ມານີ້ແມ່ນວ່າ ອັນນ່າ ເຈົ້າກໍສາມາດ ພວກເຮົາເປີດໂອກາດ ສາມາດດຶງດູດຜູ້ລົງທຶນຕ່າງປະເທດ. ອັນນັ້ນກໍແມ່ນດຶງດູດການເຂົ້າເຖິງແຫຼ່ງທຶນອີກອັນໜຶ່ງ ເປັນກ້ອນຈາກຕ່າງປະເທດທີ່ເຂົາເຈົ້ານັ້ນມາ. ພວກເຮົາເປີດໂອກາດໃຫ້ເຂົາເຈົ້າມາຄູ່ພາດເນີກັນ ມາຖືຫຸ້ນ. ເມື່ອກ່ອນນີ້ ເວົ້າເລື່ອງການເງິນຈຸລະພາກນີ້ ພວກເຮົາ ມັນມີລັກສະນະທີ່ພວກເຮົາຢາກສະຫງວນໃຫ້ຄົນລາວໄປໄລຍະໜຶ່ງ, ແຕ່ວ່າພວກເຮົາຍັງມີ ຄືຕົວຢ່າງໂຮງຊວດຈຳ ພວກເຮົາກໍຍັງມີສະຫງວນໄວ້ໃຫ້ຄົນລາວ, ຕ່າງປະເທດດຳເນີນທຸລະກິດຕົວນີ້ບໍ່ໃຫ້, ແລ້ວກໍສະຫະກອນກໍຍັງເປັນຄົນລາວ. ແຕ່ອັນອື່ນນີ້ແມ່ນລີສຊິງນີ້ຖືວ່າຕ່າງປະເທດມາລົງທຶນໄດ້ 100 ເປີເຊັນເລີຍ. ສ່ວນການເງິນຈຸລະພາກ ຮັບຝາກບໍ່ຮັບຝາກນີ້ ພວກເຮົາໃຫ້ 51 49 ເປີເຊັນ. ການທີ່ມີຕ່າງປະເທດມາໂຄນຳນີ້ ອັນທີໜຶ່ງ ເຂົາເຈົ້າມີທຶນ, ອັນສອງ ເຂົາເຈົ້າມີຄວາມຮູ້ປະສົບການຕ່າງໆໃນການມາໃຊ້. ເພາະສະນັ້ນແລ້ວ ທັງໝົດນັ້ນນະ ມັນເປັນຂໍ້ທີ່ດີທີ່ເຮົາສົ່ງເສີມໃຫ້ເຂົ້າເຖິງການບໍລິການທາງດ້ານການເງິນ. ເຈົ້າ ຂອບໃຈຫຼາຍໆເນາະ ຖືວ່າພວກເຮົາໄດ້ຮັບຟັງມຸມມອງທີ່ຊັດເຈນ ແລະ ເປັນປະໂຫຍດຫຼາຍ. ຂ້າພະເຈົ້າເອງກໍຈະຖືເອົາ ອັນນ່າ ຄຳຊີ້ແຈງ ຄຳແນະນຳຂອງທ່ານວິສອນ ໃນອະນາຄົດໄປອະທິບາຍຕື່ມ ຖ້າມີໂອກາດໄດ້ພົບກັບ MSME ໂດຍສະເພາະຈຸລະວິສາຫະກິດ ທີ່ຈະ ຕ້ອງການເຂົ້າເຖິງແຫຼ່ງທຶນໃນອະນາຄົດ ວ່າທາງຜູ້ຄຸ້ມຄອງ ຫຼື ທາງ ທຫລ ເອງ ເພິ່ນກໍມີແນວນະໂຍບາຍ ແນວໂນ້ມທີ່ຈະສົ່ງເສີມຫຼາຍຂຶ້ນໃນອະນາຄົດເນາະ. ບັດນີ້ຂ້າພະເຈົ້າຂໍອະນຸຍາດຖາມທ່ານໄຊທອງເນາະ, ຢາກຖາມທ່ານວ່າ ເພື່ອປົກປ້ອງຜູ້ບໍລິໂພກ ຈະຕ້ອງມີນະໂຍບາຍ ຫຼື ມາດຕະການໃດທີ່ເນັ້ນໃສ່ໃຫ້ເກີດຄວາມໂປ່ງໃສ ແລະ ຄວາມເຊື່ອໝັ້ນ? ເຈົ້າ. ຕົວນີ້ເວົ້າເລື່ອງການປົກປ້ອງຜົນປະໂຫຍດຂອງຜູ້ບໍລິໂພກເນາະ, ກໍຄືການມີຄວາມໂປ່ງໃສຂອງສະຖາບັນການເງິນ ກໍຄືທະນາຄານນີ້ນະ. ຕະຫຼອດໄລຍະຜ່ານມານີ້ ການປົກປ້ອງລູກຄ້າຂອງສະຖາບັນການເງິນຂອງເຮົານີ້ນະ ທະນາຄານນີ້ ບາງທີເຮົາກໍຍັງເຂົ້າໃຈບໍ່ທັນຊັດເຈນ ເນື່ອງຈາກບາງທີກໍອາດຈະມີລະບົບ ເຂົາເອີ້ນວ່າ Code of Conduct ເຮົາບໍ່ໄດ້ເອົາມາໃຊ້ ໂດຍສະເພາະທະນາຄານທີ່ເປັນທະນາຄານຢູ່ພາຍໃນເຮົານີ້ ເຮົາຍັງອ່ອນທາງດ້ານ Code of Conduct ນີ້ເນາະ. ສະເພາະທະນາຄານລົງທຶນຕ່າງປະເທດ ທະນາຄານໃຫຍ່ໆ ຄື ANZ ບໍ ຫຍັງຕ່າງໆ ເຂົາຈະມີລະບົບຂອງເຂົາ ແລ້ວກໍຖືວ່າມັນຈະເປັນຖານໜຶ່ງທີ່ສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ບໍລິໂພກ ກໍຄືລູກຄ້າເນາະ. ໂດຍສະເພາະແມ່ນຄວາມໂປ່ງໃສນີ້ ທະນາຄານຈຶ່ງຈຳເປັນທີ່ສຸດ. ຜ່ານມາເຮົາຄິດວ່າປົກປ້ອງລູກຄ້າ ເຮົາໂລດໄປບອກວ່າ ໃຜຊິມາເບິ່ງບັນຊີເງິນຝາກຂອງລູກຄ້ານີ້ ເບິ່ງບໍ່ໄດ້ ອັນນັ້ນກໍແມ່ນສ່ວນໜຶ່ງ ແລະ ສິ່ງທີ່ມັນອ່ອນຢູ່ໃນລະບົບທະນາຄານທີ່ເຮົາເຫັນ ນະ ປັດຈຸບັນນີ້ ການປົກປ້ອງລູກຄ້ານີ້ ເຮົາເຮັດບໍ່ທັນໄດ້ເຕັມໃຈ ຄືໜຶ່ງນີ້ ຄວາມໂປ່ງໃສຂອງການໃຫ້ຂໍ້ມູນທາງດ້ານການເງິນໃຫ້ແກ່ລູກຄ້າ ໂດຍສະເພາະຕົວຢ່າງ ເຊັນສັນຍາ, ດອກເບ້ຍ, ວິທີຄິດໄລ່, ອັດຕາດອກເບ້ຍ, ຄ່າທຳນຽມຫຍັງຕ່າງໆນີ້ ເຮົາບໍ່ໄດ້ອະທິບາຍໃຫ້ລູກຄ້າເຂົ້າໃຈຊັດເຈນ. ອັນນີ້ກໍເປັນຈຸດໜຶ່ງທີ່ວ່າບໍ່ທັນໂປ່ງໃສ. ບັນຫາໜຶ່ງອີກກໍຄືທີ່ຕິດພັນກັບເລື່ອງການປົກປ້ອງລູກຄ້ານີ້ ບາງທີເຮົານີ້ບໍ່ໄດ້ປົກປ້ອງເຂົາເຕັມສະປີດ. ລູກຄ້າທີ່ມີບັນຫາປ່ອຍເງິນກູ້ໄປແລ້ວ ເຮົາໄປປ່ອຍຊ້ຳເຕີມເຂົາ ທັງໆທີ່ເຂົາມີບັນຫາ ເຮັດໃຫ້ເຂົາຕາຍໃນອະນາຄົດ. ລັກສະນະແບບນີ້ນີ້ ເຮົາຄິດວ່າເຮົາຊ່ວຍລູກຄ້າ ແຕ່ໃນຄວາມເປັນຈິງນະ ໝາຍຄວາມວ່າເຮົາບໍ່ໄດ້ປົກປ້ອງລູກຄ້າ ເພາະວ່າເຮົາຮູ້ຢູ່ວ່າລູກຄ້ານີ້ຊຳລະໜີ້ບໍ່ໄດ້ ແຕ່ເຮົາເອົາເງິນໄປອັດຕື່ມໃຫ້ ເຮັດໃຫ້ລູກຄ້ານີ້ມີຄວາມລຳບາກທາງດ້ານການເງິນ ແລະ ຕາຍໄປ. ສຸດທ້າຍຖ້າລູກຄ້າຕາຍໄປ ທະນາຄານກໍຕາຍ ເພາະວ່າທະນາຄານເອົາເງິນຝາກຂອງລູກຄ້າມາປ່ອຍໃຫ້ລູກຄ້າ. ລັກສະນະແບບນີ້ໝາຍຄວາມວ່າຄວາມໂປ່ງໃສໃນການຊ່ວຍເຫຼືອລູກຄ້ານີ້ແບບຜິດໆ ອັນນີ້ກໍບໍ່ແມ່ນປົກປ້ອງຜົນປະໂຫຍດລູກຄ້າ. ເຮົາຢາກໃຫ້ທະນາຄານທຸລະກິດນີ້ເອົາໃຈໃສ່ເລື່ອງນີ້ ເພື່ອປົກປ້ອງລູກຄ້າຕົວເອງ ໃຫ້ຄວາມໂປ່ງໃສທາງດ້ານຂໍ້ມູນ ຂໍ້ມູນອັນໃດທີ່ເປັນສຳຄັນໆ ໃຫ້ຄວາມຮູ້ທາງດ້ານການເງິນແກ່ລູກຄ້າ ວິທີການໃນການຮັກສາເງິນທີ່ກູ້ໄປແລ້ວ ເພື່ອທີ່ເອົາມາສົ່ງໃຫ້ທະນາຄານຄືນໄດ້ ຕ້ອງຕິດຕາມ ກວດກາ ປະເມີນຄວາມຈຳເປັນຂອງການນຳໃຊ້ເງິນ ເຮັດໃຫ້ເງິນກັບມາໃຫ້ທະນາຄານຄືນ. ອັນນີ້ແມ່ນການປົກປ້ອງລູກຄ້າ. ເມື່ອໜຶ່ງອີກ ໝາຍຄວາມວ່າບາງທະນາຄານນີ້ກໍບໍ່ມີຮອດຊ່ອງທາງໃນການໃຫ້ຂໍ້ມູນຈາກລູກຄ້າ. ອັນນີ້ເປັນສິ່ງຈຳເປັນ. ຢູ່ໃນບາເຊວ 2 ນີ້ ເຂົາຈະກຳນົດໃຫ້ໂລດວ່າ ມີຊ່ອງທາງໃຫ້ການຄອມເມັນມາຫາທະນາຄານວ່າ ຈຸດມີຫຍັງເກີດຂຶ້ນ ເຂົາຈະລາຍງານໃຫ້ທະນາຄານ ທະນາຄານເອົາຈຸດອ່ອນຕົວນັ້ນມາ ແລ້ວເພື່ອມາປັບປຸງ. ອັນນີ້ແມ່ນການປົກປ້ອງລູກຄ້າ. ໝາຍຄວາມວ່າມັນເປັນຄວາມຮັບຜິດຊອບຂອງທະນາຄານ. ຄັນຊັ້ນລະຢາກໃຫ້ທະນາຄານທຸລະກິດກໍດີນີ້ ເພື່ອວ່າ ເພື່ອເປັນການປົກປ້ອງຜົນປະໂຫຍດຂອງລູກຄ້ານີ້ ມັນມີຫຼາກຫຼາຍ. ຄັນຊັ້ນລະຢາກໃຫ້ມາຫັນໄປນຳໃຊ້ Code of Conduct ຈັນຍາບັນຂອງທະນາຄານຕ້ອງມີ, ບໍ່ແມ່ນວ່າຈະໄດ້ແຕ່ລາຍຮັບ. ໝາຍຄວາມວ່າລູກຄ້າຊິຕາຍແລ້ວ ເຮົາກໍປ່ອຍຊ້ຳເຕີມໄປ ລູກຄ້າກໍຕາຍຊ້ຳ. ລັກສະນະແບບນີ້ເຮົາບໍ່ຢາກໃຫ້ມີ. ອັນນັ້ນບໍ່ແມ່ນການປົກປ້ອງລູກຄ້າເນາະ, ອັນນີ້ແມ່ນຄວາມຮັບຜິດຊອບຕໍ່ສັງຄົມ. ເຮົາປ່ອຍສິນເຊື່ອຕົວຢ່າງໄປ ເລື່ອງ Green Finance ຈັ່ງຊີ້ນະ, ເຮົາຕ້ອງມີຄວາມຮັບຜິດຊອບຕໍ່ສັງຄົມ. ໝາຍຄວາມວ່າເຮົາປ່ອຍສິນເຊື່ອໄປແລ້ວເພື່ອໄປທຳລາຍປ່າຈັ່ງຊີ້ນະ, ເຮົາກໍບໍ່ຄວນໃຫ້ເດ້. ເຮົາຊ່ວຍສັງຄົມ, ມັນຄວາມຮັບຜິດຊອບຂອງເຮົາ ຂອງທະນາຄານ. ໝາຍຄວາມວ່າປ່ອຍໄປແລ້ວເພື່ອຜົນປະໂຫຍດຂອງປະເທດຊາດ, ເພື່ອຜົນປະໂຫຍດຂອງສະພາບແວດລ້ອມທີ່ດີ, ເຮົາກໍຕ້ອງຄິດ. ບໍ່ໝາຍຄວາມວ່າ ອັນນີ້ເຫັນແລ້ວມັນຊິມີກຳໄລ, ຕັດປ່າຖິ້ມ, ເຮັດໃຫ້ສະພາບແວດລ້ອມຂອງປ່າຖືກທຳລາຍ, ລັກສະນະແບບນີ້. ເຖິງວ່າທຸລະກິດຈະມີກຳໄລ ແຕ່ວ່າໄປທຳລາຍປ່າຊີ້, ລັກສະນະແບບນີ້ກໍຕ້ອງໄດ້ເບິ່ງຄືນເນາະ. ຂ້າພະເຈົ້າກໍຂໍປະກອບລັກສະນະແບບນີ້ສັ້ນໆນີ້ແຫຼະເຈົ້າ. ເຈົ້າ, ຂອບໃຈຫຼາຍໆ. ຂ້າພະເຈົ້າໄດ້ຮຽນຮູ້ສອງຢ່າງນຳທ່ານໄຊທອງເນາະ. ອັນທີໜຶ່ງຄື ເຫັນວ່າສັງຄົມມີການຕັ້ງຄຳຖາມຫຼາຍແຮງວ່າ ເປັນຫຍັງການເຂົ້າເຖິງແຫຼ່ງທຶນ ຜູ້ໄດ້ຈັ່ງໄດ້ຕະຫຼອດ, ຜູ້ບໍ່ໄດ້ກໍບໍ່ໄດ້ຈັກເທື່ອ. ແລະ ໃນເບື້ອງຂອງເຮົາທີ່ມີກອງທຶນສົ່ງເສີມ MSME ຫັ້ນ ທຸກໆປີຈະຖືກສະພາຖາມຄຳຖາມນີ້ມາໂດຍຕະຫຼອດ, ໂດຍສະເພາະບ່ວງສິນເຊື່ອອັດຕາດອກເບ້ຍ 3% ຕໍ່ປີ. ຂ້າພະເຈົ້າໄດ້ຮຽນຮູ້ວ່າ ຜູ້ທີ່ໄດ້ຫັ້ນ ບາງເທື່ອທະນາຄານອາດຄິດວ່າເພິ່ນມີຫຼັກຊັບຄ້ຳປະກັນທີ່ພຽງພໍ ຫຼືເພິ່ນເຮັດທຸລະກິດມາແລ້ວ, ແຕ່ທ່ານໄຊທອງບອກວ່າບໍ່ແມ່ນ, ຖ້າວ່າເພິ່ນໄປບໍ່ລອດ ຫຼືວ່າ ນະໂມເມັນນັ້ນ ການດຳເນີນທຸລະກິດຂອງເພິ່ນມີບັນຫາຫຼາຍແຮງ, ມັນສະດຸດຕັ້ງແຕ່ຕອນທີ່ວ່າເພິ່ນຈ່າຍດອກເບ້ຍບໍ່ໄດ້ໃນ 30 ວັນ ຫຼື 60 ວັນທຳອິດແລ້ວ. ສະນັ້ນຂໍຮຽກຮ້ອງໃຫ້ທະນາຄານອາດຈະພິຈາລະນາຄືນເນາະ, ອີງໃສ່ທິດຊີ້ນຳ ຫຼືຄຳຊີ້ແຈງຂອງທ່ານໄຊທອງຫັ້ນວ່າ ເຮົາອາດຈະຕ້ອງໄດ້ຄິດເຖິງຜົນປະໂຫຍດໄລຍະຍາວ, ໄລຍະສັ້ນຫັ້ນແນ່ນອນຢູ່ແລ້ວວ່າປ່ອຍໄປກະຊິໄດ້ຜົນປະໂຫຍດກັບຄືນມາ, ແຕ່ວ່າໄລຍະຍາວຫັ້ນທຸລະກິດໄປຕໍ່ໄດ້ບໍ່? ສະເກວອັບໄດ້ບໍ່? ອັນນີ້ຄືເປັນສິ່ງທີ່ຂ້າພະເຈົ້າໄດ້ຮຽນຮູ້ນຳ. ອັນທີສອງມາທີ່ວ່າໄດ້ຮຽນຮູ້ນຳຫັ້ນກໍຄືວ່າ ຄວາມຮັບຜິດຊອບເນາະ, ອັນນີ້ຂໍຊົມເຊີຍ ແລ້ວກະຂ້າພະເຈົ້າກໍເຫັນດີນຳເປັນສ່ວນໂຕ. ຄວາມຮັບຜິດຊອບ ບາງເທື່ອເຮົາບໍ່ຕ້ອງຄິດວ່າສິ່ງນີ້ຖືກຕ້ອງຫຼືບໍ່ຖືກຕ້ອງ, ແຕ່ເຮົາຄວນໃສ່ໃຈວ່າຄວນເຮັດບໍ່? ເຮັດແລ້ວມັນຈະເປັນແນວໃດ? ນີ້ຄືເປັນສິ່ງທີ່ຂ້າພະເຈົ້າໄດ້ຮຽນຮູ້ນຳເນາະ. ສຳລັບຄຳຖາມຕໍ່ມາ ຂ້າພະເຈົ້າຢາກຂໍອະນຸຍາດຖາມທ່ານນາງໄພວັນ. ທ່ານຄິດວ່າໃນອະນາຄົດ ທິດທາງການຮ່ວມມືລະຫວ່າງພາກລັດ, ພາກເອກະຊົນ ເຊັ່ນວ່າທະນາຄານທຸລະກິດ ຫຼືວ່າສະຖາບັນການເງິນຈຸລະພາກຫັ້ນ ຄວນມີຄືແນວໃດ? ເຈົ້າ, ຂໍຂອບໃຈເນາະ. ສຳລັບສ່ວນຕົວເນາະ ແລ້ວກະໃນນາມສະມາຄົມການເງິນຈຸລະພາກ ເຫັນວ່າເນາະ ທັງສາມພາກສ່ວນນີ້ເປັນສ່ວນທີ່ສຳຄັນທີ່ຈະໃຫ້ການຮ່ວມມືໃນການຂັບເຄື່ອນຂະບວນ ເອີ້ນວ່າສະຖາບັນການເງິນຂອງລາວເຮົາເລີຍແຫຼະເນາະ. ກະຄືຕົວຢ່າງວ່າ ຕົວຢ່າງບົດບາດທີ່ສຳຄັນອັນທີໜຶ່ງລະແມ່ນການສ້າງໃຫ້ມີຂະບວນການແບ່ງປັນຂໍ້ມູນ ແລ້ວກະເທັກໂນໂລຢີເນາະ, ສ້າງກົນໄກ ຫຼືວ່າແນວໃດໃຫ້ມັນເກີດທີ່ເປັນຜູ້ໃຫ້ບໍລິການທາງດ້ານການເງິນສາມາດເຂົ້າເຖິງສູນກາງເນາະ, ຂໍ້ມູນກ່ຽວກັບການຜູ້ໃຫ້ບໍລິການທາງດ້ານການເງິນ, ບໍ່ວ່າຊິເປັນທາງເບື້ອງຂອງສະຖາບັນການເງິນເນາະ, ເມື່ອເຂົາເຈົ້າເຂົ້າເຖິງຂໍ້ມູນຂອງກ່ຽວກັບຜູ້ເຂົ້າໃຊ້ບໍລິການ, ເຂົາເຈົ້າກໍສາມາດເອົາໄປເປັນສ່ວນໜຶ່ງໃນການວິເຄາະວິໄຈ ໃນການປ່ອຍເງິນກູ້ ຕົວຢ່າງຈັ່ງຊີ້ເນາະ, ເພື່ອບໍລິຫານຄວາມສ່ຽງທາງເບື້ອງຂອງສະຖາບັນການເງິນເອງ ແລ້ວກະທັງຊ່ວຍຕົວຂອງລູກຄ້າຜູ້ທີ່ຈະເຂົ້າເຖິງແຫຼ່ງທຶນເນາະ. ໂຕນີ້ຄິດວ່າຫຼາຍພາກສ່ວນຕ້ອງຮ່ວມກັນໃນເລື່ອງຂອງລະບົບການແຊຂໍ້ມູນ ແລ້ວກະຮ່ວມມືກັນທາງດ້ານການແບ່ງປັນຂໍ້ມູນເນາະ. ໂຕທີສອງ ຂ້າພະເຈົ້າຄິດວ່າໃນເລື່ອງຂອງຂະບວນການໃຫ້ຄວາມຮູ້ທາງດ້ານການເງິນທີ່ມັນຄວນຈະ ເອີ້ນວ່າຟົດຟື້ນ ຫຼືວ່າກວ້າງຂວາງກວ່າເກົ່າ. ຄືປັດຈຸບັນນີ້ພວກເຮົາກະມີເນາະ, ແຕ່ວ່າລັກສະນະຢາກເປັນກະແຈກະຈາຍ ແລ້ວກະຈະເປັນລັກສະນະສະເພາະກຸ່ມ. ແຕ່ວ່າຄັນເຮົາມີການຮ່ວມມືໃຫ້ຄວາມຮູ້ພື້ນຖານທາງດ້ານການເງິນ, ບໍ່ວ່າຊິເປັນການບໍລິຫານເງິນ, ການບໍລິຫານຊັບສິນໜີ້ສິນ ຫຼືແມ້ກະທັ່ງຄວາມຮູ້ກ່ຽວກັບການບໍລິຫານທຸລະກິດທີ່ເປັນພື້ນຖານໃຫ້ແກ່ຜູ້ປະກອບການ, ກໍຈະເປັນ ເອີ້ນວ່າພື້ນຖານທີ່ສຳຄັນ ແລ້ວກະໝັ້ນຄົງເນາະ, ແລ້ວກະເວົ້າເຖິງການເຂົ້າເຖິງການບໍລິການທາງດ້ານການເງິນທີ່ມີຄວາມຍືນຍົງສຳລັບຜູ້ປະກອບການເອງ ແລະ ທັງເປັນຈຸດດີໃຫ້ແກ່ຜູ້ໃຫ້ບໍລິການທາງດ້ານການເງິນເຊັ່ນດຽວກັນເນາະ. ແລ້ວກະອີກຈຸດໜຶ່ງຄິດວ່າໃນອະນາຄົດກະຄິດວ່າຄວນຈະມີການຮ່ວມມືກັນຫຼາຍຂຶ້ນເນາະ ລະຫວ່າງສະຖາບັນການເງິນ ແລະ ທະນາຄານເນາະ, ໂດຍການນຳໃຊ້ເທັກໂນໂລຢີ ຕົວຢ່າງວ່າທະນາຄານທີ່ມີຄວາມທັນສະໄໝ, ມີລະບົບທີ່ແຂງແຮງເນາະ, ທັນສະໄໝກວ່າ ແລ້ວກໍສາມາດມາຮ່ວມມືກັບ ເອີ້ນວ່າສະຖາບັນການເງິນກໍສາມາດໄປຮ່ວມມືເນາະ ໃນຈຸດທີ່ເຂົາເຈົ້າຍັງບໍ່ສາມາດເຮັດໄດ້, ໂດຍສະເພາະກໍແມ່ນທາງດ້ານຂອງເທັກໂນໂລຢີເນາະ, ລະບົບຕ່າງໆເນາະ ທີ່ສາມາດເຊື່ອມຕໍ່ໄດ້. ຂ້າພະເຈົ້າຄິດວ່າປັດຈຸບັນນີ້ຕົວຢ່າງກໍມີແລ້ວ ລະຫວ່າງສະຖາບັນການເງິນທີ່ໄປຮ່ວມມືກັບທະນາຄານເນາະ ໃນເລື່ອງຂອງການ ລະບົບໃນການຊຳລະເນາະ, ຈ່າຍເງິນກູ້ເງິນຝາກອີ່ຫຍັງຕ່າງໆ ຊິວ່າເຂົາເຈົ້າກໍຄອນເນັກກັນໃນເລື່ອງຂອງການຊຳລະສະສາງ. ຄັນພວກທ່ານເຂົ້າໄປຢູ່ໃນແພລດຟອມຂອງທະນາຄານ ກໍຈະເຫັນວ່າຈະມີຄູ່ຮ່ວມງານທີ່ເປັນສະຖາບັນການເງິນທີ່ມີສ່ວນປະກອບຢູ່ໃນຫັ້ນເນາະ. ອັນນີ້ກໍຄືວ່າເປັນຈຸດເລີ່ມຕົ້ນ, ແຕ່ວ່າໃນອະນາຄົດຄວນຈະມີໃຫ້ມັນຫຼາກຫຼາຍຍິ່ງຂຶ້ນໄປເນາະ ເພື່ອຈະໄດ້ສົ່ງເສີມໃຫ້ຜູ້ທີ່ຢູ່ຫ່າງໄກຫັ້ນແຫຼະ ໄດ້ເຂົ້າເຖິງການໃຊ້ບໍລິການໂຕນີ້. ເຈົ້າ. ເຈົ້າ, ຂໍຂອບໃຈຫຼາຍໆເນາະ. ຂ້າພະເຈົ້າເຫັນດີເປັນຢ່າງຍິ່ງວ່າຄວນມີການຮ່ວມມືກັນຫຼາຍຂຶ້ນໃນອະນາຄົດ, ບໍ່ວ່າຊິເປັນເບື້ອງທະນາຄານ, ສະຖາບັນການເງິນຈຸລະພາກ ຫຼືວ່າອົງກອນອື່ນໆ, ໂດຍສະເພາະຄືທາງກະຊວງອຸດສາຫະກຳ ແລະ ການຄ້າຂອງພວກເຮົາ ທີ່ມີບົດບາດໃນການສົ່ງເສີມ MSME ຫັ້ນ ແລະ ພ້ອມນັ້ນກໍຄືອົງກອນອື່ນໆທີ່ຢູ່ທາງບັນດາແຂວງ 18 ແຂວງທົ່ວປະເທດນັ້ນ. ຄຳຖາມຕໍ່ມາເປັນຄຳຖາມສຸດທ້າຍເນາະ ຫຼືເປັນຄຳຖາມທີ່ວ່າຂ້າພະເຈົ້າຂໍອະນຸຍາດເປັນຕົວແທນໃຫ້ກັບ MSME ຜູ້ປະກອບກິດຈະການ ຫຼືວ່າສະຕາດອັບ. ຂໍຖາມທັງສີ່ທ່ານວ່າ ເນື່ອງຈາກວ່າ MSME ນີ້ເປັນໝາກຫົວໃຈໜຶ່ງໃນການປະກອບສ່ວນການສ້າງວຽກເຮັດງານທຳ, ປະກອບສ່ວນໃນການສົ່ງອອກ, ເຊິ່ງສົ່ງຜົນໃຫ້ກັບການປະກອບສ່ວນ GDP ແລະ ໂດຍສະເພາະແມ່ນປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງຊາດຫັ້ນ. ສະນັ້ນ, ຂ້າພະເຈົ້າຈຶ່ງຢາກຂໍອະນຸຍາດຖາມທຸກໆທ່ານວ່າ ໃນປັດຈຸບັນຄວນມີການກຳນົດນະໂຍບາຍສົ່ງເສີມຜູ້ປະກອບກິດຈະການ ລວມທັງ MSME ແລະ ສະຕາດອັບ ແນວໃດ ເພື່ອຈະເຮັດໃຫ້ການເຂົ້າເຖິງແຫຼ່ງທຶນໄດ້ຢ່າງມີປະສິດທິພາບ, ປະສິດທິຜົນ? ເຈົ້າ, ອາດຈະຂໍອະນຸຍາດເລີ່ມຈາກທ່ານວິສອນ. ເຈົ້າ, ກະຖືວ່າເປັນວຽກງານໜຶ່ງເນາະ ທີ່ຈະເຮັດໃຫ້ MSME ນີ້ເຂົ້າເຖິງແຫຼ່ງທຶນນີ້ ກະຮູ້ວ່າ MSME ນີ້ເປັນກະດູກສັນຫຼັງນະ ຄັນປຽບທຽບຂອງເສດຖະກິດຫັ້ນແຫຼະເນາະ ຖືວ່າໂດຍອີງໃສ່ການເຊີເວຫຍັງຕ່າງໆຊີ້ ແຕ່ວ່າໃນແງ່ທາງພວກເຮົານີ້ກໍຈະສົ່ງເສີມໃນແງ່ທີ່ພວກເຮົາ ທາງສະຖາບັນການເງິນທີ່ສາມາດເຂົ້າເຖິງໄດ້ ສາມາດປ່ອຍກູ້ ຫຼືວ່າໃຫ້ກັບ ແຕ່ວ່າຄືເວົ້າຫັ້ນແຫຼະວ່າ ພວກເຮົານີ້ນະ ມັນເປັນ micro lending ເນາະ ແຕ່ຈະກັບໄປຕອບໂຈດກັບໂຕທີ່ micro enterprise ຫຼືວ່າຈຸລະວິສາຫະກິດໂຕນັ້ນຫັ້ນເປັນສ່ວນໃຫຍ່. ແຕ່ວ່າໃນຈັ່ງໃດກໍຕາມ ໃນອະນາຄົດນີ້ພວກເຮົາກະພະຍາຍາມຢາກໃຫ້ບັນດາສະຖາບັນການເງິນນີ້ນະ ມີແຫຼ່ງທຶນພຽງພໍນະ ແລ້ວກະເພີ່ມທຶນຂຶ້ນ ແລ້ວກະຍົກຈຳນວນປ່ອຍກູ້ ເຊິ່ງວ່າພວກເຮົານີ້ກະມີລະບຽບວ່າການປ່ອຍກູ້ເຂົາເຈົ້າຫັ້ນ ມັນກະບໍ່ສາມາດທີ່ຈະວ່າໄປເທກ້ອນໜຶ່ງ ຫຼືວ່າຈຳນວນໃດໜຶ່ງໃຫ້ບາງທຸລະກິດທີ່ວ່າມັນເປັນ ເພາະວ່າມັນມີຄວາມສ່ຽງເນາະ ຄວາມສ່ຽງທີ່ວ່າເຂົາເຈົ້າມີທຶນໜ້ອຍ ຖືວ່າເຂົາເຈົ້ານີ້ບໍ່ສາມາດປ່ອຍກູ້ເກີນ 10% ທີ່ຂອງທຶນຈົດທະບຽນຂອງຕົວເອງ ຕໍ່ໃຫ້ໜຶ່ງລາຍຫັ້ນ ເຈົ້າມີໜຶ່ງທຶນຈົດທະບຽນ ຕື້ໜຶ່ງຊີ້ ເຈົ້າກະ ຫຼືວ່າ 10 ຕື້ ເຈົ້າໄປໃຫ້ຕື້ໜຶ່ງນີ້ ລູກຄ້າລາຍໜຶ່ງມັນກະໝົດ. ເພາະສະນັ້ນ ພວກເຮົາຊິກະຢາກຈະຄົ້ນຄວ້າໃນດ້ານນະໂຍບາຍ ເພື່ອໃຫ້ມັນສອດຄ່ອງເນາະ ຢາກໃຫ້ມັນເທົ່າທີ່ຈະເຮັດໄດ້ ແຕ່ວ່າທີ່ຕອບໂຈດຫຼາຍທີ່ສຸດ MSME ທີ່ຫຼາຍທີ່ສຸດນີ້ ຄິດວ່າໃນເບື້ອງຂະແໜງທະນາຄານ ເພາະວ່າການປ່ອຍກູ້ນີ້ເປັນຈຳນວນຫຼາຍເນາະ ອັນແນວນັ້ນ ແຕ່ວ່າພວກເຮົາຊິໄດ້ປັບປຸງລະບຽບ ເພາະວ່າໃນກົດໝາຍການເງິນຈຸລະພາກຈະປັບປຸງນີ້ ຈະຕ້ອງໄດ້ ຈະໄດ້ຄົ້ນຄວ້າບາງນະໂຍບາຍທີ່ຕິດພັນນີ້ວ່າ ແລ້ວກະສະເໜີທາງຂັ້ນເທິງເພື່ອຂໍອະນຸຍາດ ຫຼືວ່າບັນຫາອື່ນໆທີ່ມີຄວາມເໝາະສົມ. ເຈົ້າ. ເຈົ້າ, ກ່ຽວກັບການຊຸກຍູ້ ແລະ ສົ່ງເສີມ MSME ໃຫ້ເຂົ້າຫາແຫຼ່ງທຶນນີ້ ທາງເບື້ອງ ທຫລ ເຮົາກໍມີຍຸດທະສາດເນາະ, ຍຸດທະສາດໃນການພັດທະນາສະຖາບັນການເງິນ 10 ປີ ແລະ ວິໄສທັດຮອດປີ 2030 ເຊິ່ງພວກເຮົາໄດ້ບັນຈຸເຂົ້າເປັນວາລະໜຶ່ງເນາະ ໃນແຜນຍຸດທະສາດດັ່ງກ່າວຫັ້ນ. ເຖິງຢ່າງໃດກໍຕາມເນາະ, ທາງເບື້ອງ ທຫລ ເຮົາກໍໄດ້ມີເງື່ອນໄຂ ແລະ ຂໍ້ລິເລີ່ມ ເພື່ອຊຸກຍູ້ ແລະ ສົ່ງເສີມໃຫ້ທະນາຄານທຸລະກິດຫັ້ນ ປ່ອຍສິນເຊື່ອໃຫ້ກັບ MSME ໃຫ້ຫຼາຍຂຶ້ນ ໂດຍມີນະໂຍບາຍກໍຄືລະບຽບການທີ່ແຈ້ງອອກໄປຫາທະນາຄານທຸລະກິດ ຕໍ່ກັບຂອດການຫັກເງິນແຮ່ຂອງສິນເຊື່ອປະເພດ A. ໂດຍປົກກະຕິອີງໃສ່ລະບຽບການແລ້ວ ພວກເຮົາຈະຫັກຢູ່ 0.5 ແຕ່ຫາກປ່ອຍສິນເຊື່ອໃຫ້ MSME ນີ້ ພວກເຮົາຈະໃຫ້ຫັກເງິນແຮ່ຢູ່ 0.2% ກໍຄືຫັກໃນມູນຄ່າທີ່ຕ່ຳ. ນອກຈາກນັ້ນ ພວກເຮົາຍັງໄດ້ ລັດຖະບານເນາະ ຍັງໄດ້ມອບໝາຍໃຫ້ກັບ ທຫລ ແລະ ກະຊວງອຸດສາຫະກຳການຄ້ານີ້ ກະກຽມເງື່ອນໄຂໃນການສ້າງຕັ້ງບໍລິສັດຄ້ຳປະກັນສິນເຊື່ອຂຶ້ນເນາະ ເພື່ອຊຸກຍູ້ ແລະ ສົ່ງເສີມບັນດາ SME ນະ MSME ໃຫ້ເຂົ້າເຖິງແຫຼ່ງທຶນໄດ້ຫຼາຍຂຶ້ນ. ນະປັດຈຸບັນນີ້ພວກເຮົາກຳລັງສ້າງເງື່ອນໄຂດ້ານຄວາມພ້ອມຕ່າງໆເນາະ. ແຕ່ MSME ເອງເນາະ ບົນພື້ນຖານນະໂຍບາຍ ແລະ ລະບຽບການທີ່ລັດຖະບານໄດ້ຊຸກຍູ້ສົ່ງເສີມ MSME ຕ້ອງໄດ້ປັບປຸງຕົວເອງຄືກັນເນາະ. ໂດຍສະເພາະອັນທີໜຶ່ງແມ່ນ ການຕ້ອງມີຫຼັກຊັບຄ້ຳປະກັນຈຳນວນໜຶ່ງ, ສອງມາຕ້ອງຖືບັນຊີເນາະ, ອັນສາມມາລະຕ້ອງຂຶ້ນທະບຽນວິສາຫະກິດ. ເນື່ອງຈາກວ່າ MSME ໃນໄລຍະຜ່ານມາຫັ້ນເປັນຫົວໜ່ວຍທຸລະກິດແບບຄອບຄົວ, ເຊິ່ງເພິ່ນລະບໍ່ຢາກຈັດຕັ້ງປະຕິບັດວຽກງານການຖືບັນຊີເປັນຫຼັກ. ຄັນບໍ່ສາມາດປະຕິບັດວຽກງານການຖືບັນຊີແລ້ວເນາະ, ບັນຊີອຸທົບປະຖານ ຫຼື ບັນຊີຂັ້ນພື້ນຖານຫັ້ນນະ, ຈະບໍ່ສາມາດມີເງື່ອນໄຂຈະເຂົ້າເຖິງແຫຼ່ງທຶນຂອງ MSME ນີ້ໄດ້, ເຊິ່ງມັນເປັນເງື່ອນໄຂໜຶ່ງທີ່ທາງກະຊວງອຸດສາຫະກຳການຄ້າກຳນົດເນາະ ໃນການເຂົ້າເຖິງແຫຼ່ງທຶນດັ່ງກ່າວ. ພ້ອມກັນນັ້ນ MSME ຈະຕ້ອງໄດ້ເຂົ້າຮ່ວມຝຶກອົບຮົມໃນວຽກງານວິຊາສະເພາະທີ່ຕົວເອງຕິດພັນຫັ້ນ, ບໍ່ວ່າຈະເປັນການປູກການລ້ຽງ ເພື່ອສ້າງຄວາມເຂັ້ມແຂງໃຫ້ກັບຕົວເອງຫັ້ນ ແລະ ເມື່ອໄດ້ຮັບທຶນໄປແລ້ວ ກໍຈະສາມາດຈັດຕັ້ງປະຕິບັດການດຳເນີນງານພາຍໃນຄອບຄົວ, ພາຍໃນກິດຈະການໃຫ້ໄດ້ດີຂຶ້ນ. ເຈົ້າ, ຂ້າພະເຈົ້າຈະຂໍຄວາມຄິດຄວາມເຫັນ. ຂໍຕໍ່ເລີຍເນາະ, ກະຂ້າພະເຈົ້າກໍເຫັນດີນຳທັງທ່ານຫົວໜ້າກົມ ທັງຄະນະກົມຄຸ້ມຄອງທະນາຄານທຸລະກິດເນາະ. ໝາຍຄວາມວ່າຜ່ານມານີ້ເຮົາມີແຕ່ໄປຕຳໜິແຕ່ສະຖາບັນການເງິນ ແລະ ສະຖາບັນທີ່ບໍ່ແມ່ນທະນາຄານຫັ້ນ ວ່າບໍ່ສາມາດເຂົ້າເຖິງແຫຼ່ງທຶນ ເພາະວ່າເຮົາເອງເຮົາກໍ ອັນນັ້ນໝາຍຄວາມວ່າ ຈຸລະວິສາຫະກິດຫັ້ນກໍບໍ່ໄດ້ປັບຕົວເອງ, ສ້າງຕົວເອງ, ສ້າງຄວາມແຂງດ້ວຍຕົວເອງ. ໝາຍຄວາມວ່າໃຫ້ແຕ່ລັດນີ້ໃຫ້ນະໂຍບາຍໄປ, ເອົາເງິນໄປລົງໃຫ້ ແລ້ວກໍສູນເສຍໄປ ແລ້ວກໍເກັບຄືນມາບໍ່ໄດ້ ເພາະວ່າມັນເປັນເງິນຊ່ວຍເຫຼືອລ້າຊີ້ ລັກສະນະແບບນີ້ນະ ມັນຈະບໍ່ກັບເຂົ້າມາ, ມັນຈະບໍ່ເຮັດໃຫ້ລະບົບນີ້ມັນໂຕ. ຄັນຊັ້ນໝາຍຄວາມວ່າເງິນທີ່ລັດຖະບານລົງໄປໃຫ້ຕ້ອງກັບຄືນມາ ແລ້ວພ້ອມກັບດອກເບ້ຍ ແລ້ວກໍໂຕຂຶ້ນ ໂຕຂຶ້ນ ມັນຈະເຮັດໃຫ້ຈຸລະວິສາຫະກິດມັນຂະຫຍາຍຕົວ. ຄັນຊັ້ນແລ້ວເພື່ອຢາກໃຫ້ຈຸລະວິສາຫະກິດຂະຫຍາຍຕົວ ແລະກໍເຂົ້າເຖິງແຫຼ່ງທຶນຂອງທະນາຄານກໍດີ ເພາະວ່າທະນາຄານກໍຊິຕາມຍຸດທະສາດຂອງເພິ່ນ ເພິ່ນຊິໄປຫັນໄປເປັນສາກົນ. ຄັນຊັ້ນແລ້ວຈຸລະວິສາຫະກິດກໍຕ້ອງຫັນໄປເປັນສາກົນ, ປັບຕົວເອງ, ສ້າງບັນຊີຕົວເອງ, ເອົາຕາມເງື່ອນໄຂ, ເຖິງວ່າເງື່ອນໄຂມັນຈະບໍ່ເຂັ້ມແຂງສ່ຳວິສາຫະກິດທີ່ລົງທະບຽນລັກສະນະແບບໃຫຍ່ຫັ້ນນະ, ມັນກໍພະຍາຍາມປັບຕົວຕົວເອງໃຫ້ເຂັ້ມແຂງຂຶ້ນ. ອັນນີ້ລັກສະນະຂອງສະມາຄົມທະນາຄານກໍຢາກຝາກໄປເຖິງຈຸລະວິສາຫະກິດກໍຄືກັນ, ໝາຍຄວາມວ່າເວລາເຂົ້າໄປຫາແຫຼ່ງທະນາຄານ, ທະນາຄານເຂົາຈະຄິດແຕ່ເລື່ອງວ່າເກນຂອງເຂົາແບບນີ້. ເຖິງວ່າເຈົ້າຈະບອກວ່າເປັນຊີ້, ແຕ່ວ່າເວລາເຂົ້າໄປຢູ່ໃນບັນຊີຂອງທະນາຄານແລ້ວ, ມັນເຂົ້າໄປລາຍງານລະບົບມັນຢູ່ໃນຫັ້ນ, ເວລາເຂົາມາກວດກາ ມັນກາຍໄປເປັນເຮັດໃຫ້ໂຄງສ້າງທາງດ້ານການເງິນຂອງທະນາຄານມັນອ່ອນແອ. ຄັນໂຄງສ້າງທາງດ້ານການເງິນຂອງທະນາຄານມັນອ່ອນແອ, ມັນເຮັດໃຫ້ຜູ້ລົງທຶນນີ້ບໍ່ຢາກມາຢູ່ນຳເຮົາ, ເພາະວ່າຜູ້ລົງທຶນກໍຄືກັບຜູ້ທີ່ຝາກເງິນ ແລະກະເຈົ້າຂອງທຶນທີ່ມາຖືຫຸ້ນ ເຂົາກໍບໍ່ຢາກໃຫ້ຮ່າງກາຍເຂົາອ່ອນແອ, ເພາະວ່າຈັກໜ່ອຍລະຕັ້ງສົ່ງຂຶ້ນ ຈັກໜ່ອຍອັນນີ້ຂຶ້ນ ແລ້ວມັນຊິມີບັນຫາ. ຄັນຊັ້ນລັກສະນະແບບນີ້ນີ້ ເຂົາຈັ່ງບອກວ່າເຮັດໃຫ້ມັນມີເກນ. ການຫັນໄປເປັນສາກົນນີ້ ຂ້າພະເຈົ້າກະເຫັນວ່າມັນເປັນຄວາມຈຳເປັນ, ເພາະວ່າເຮົາເດີນຢູ່ໃນເວທີຂອງສາກົນ. ຄັນເຮົາບໍ່ປັບຕົວເຂົ້າໄປຫາສາກົນເທື່ອລະໜ້ອຍ ກໍຄືກັບຈຸລະວິສາຫະກິດ, ຄັນບໍ່ປັບຕົວເຂົ້າສູ່ມາດຕະຖານທ້ອງຖິ່ນ, ມາດຕະຖານແຫ່ງຊາດ ແລະ ມາດຕະຖານສາກົນ, ເຮົາຈະບໍ່ມີວັນໂຕເປັນວິສາຫະກິດຂະໜາດໃຫຍ່. ມີແຕ່ໃຫ້ແຕ່ພາກລັດນີ້ຊ່ວຍວ່າ ໂອ້ ຢາກໃຫ້ເຂົ້າເຖິງກໍເອົາເງິນໄປໂປະໃຫ້, ລັກສະນະແບບນີ້. ໃນນາມສະມາຄົມທະນາຄານນີ້ ຂ້າພະເຈົ້າບໍ່ເຫັນດີ. ໝາຍຄວາມວ່າສົ່ງເສີມຄົນຕັ້ງໃຈ, ສົ່ງເສີມຄົນທີ່ເຮັດຈິງ ແລະກະລົງໂທດຄົນທີ່ບໍ່ເຮັດ ແລະບໍ່ຕ້ອງໃຫ້ເຂົາເຂົ້າມາໃກ້. ເຖິງວ່າຊິເປັນຈຸລະວິສາຫະກິດ ຖ້າບໍ່ໄດ້ມາດຕະຖານນີ້ ຖືວ່າເຮົາບໍ່ສົ່ງເສີມ, ເຮົາຕ້ອງໃຫ້ໄປຮຽນກ່ອນ, ຮຽນຈົບແລ້ວຈະເຂົ້າມາ, ຈະຄ່ອຍມາລອງກັນເທື່ອເລັກເທື່ອນ້ອຍໄປ. Petit à petit, l'oiseau fait son nid ພາສາຝຣັ່ງວ່າ ນົກນີ້ມັນສ້າງຮັງເທື່ອລະໜ້ອຍ ເຂົ້າໄປຈົນໃຫຍ່. ຂໍຈົບເນາະເຈົ້າ. ສຳລັບສະມາຄົມເອງເນາະ ຄິດວ່ານະໂຍບາຍທີ່ຊ່ວຍສົ່ງເສີມ SME ກໍຄວນຈະມີນະໂຍບາຍທີ່ເປັນລັກສະນະສົ່ງເສີມທັງພາຍໃນ ແລະ ຕ່າງປະເທດເນາະ. ຄວນຈະມີ ເອີ້ນວ່າກອງທຶນສົ່ງເສີມອັນໃດອັນໜຶ່ງທີ່ເຮັດໃຫ້ສະຖາບັນການເງິນ ບໍ່ແມ່ນແຕ່ທະນາຄານເນາະ, ລວມທັງສະຖາບັນການເງິນບໍ່ແມ່ນທະນາຄານກໍສາມາດເຂົ້າເຖິງແຫຼ່ງທຶນນັ້ນ ເພື່ອວ່າຈະໝູນໃຊ້ເນາະ. ບາງສະຖາບັນອາດຈະມີທຶນບໍ່ພຽງພໍ, ຕົວຢ່າງວ່າເຂົາເຈົ້າຢູ່ເຂດຫ່າງໄກ ແຕ່ວ່າທຶນນ້ອຍ, ແຕ່ວ່າເຂົາເຈົ້າສາມາດເຂົ້າເຖິງຈຸລະວິສາຫະກິດ ຫຼືວ່າທ້ອງຖິ່ນນັ້ນໆ, ແຕ່ວ່າເຂົາເຈົ້າມີຄວາມຂໍ້ຈຳກັດເນາະ ໃນເລື່ອງຂອງທຶນຮອນທີ່ຈະໄປສະໜອງໃຫ້ແກ່ SME ຫັ້ນ ຫຼືວ່າ MSME ເນາະ. ໂຕນີ້ກໍຄິດວ່າຄວນຈະມີນະໂຍບາຍສົ່ງເສີມ. ແລ້ວອີກໂຕໜຶ່ງກໍແມ່ນ ອັນນັ້ນ ເອີ້ນວ່າ ເລື່ອງຂອງການເຊື່ອມຕໍ່ເນາະ, ເຊື່ອມຕໍ່ລະຫວ່າງລູກຄ້າຫັ້ນນະ, ຄວນຈະມີລະບົບສົ່ງເສີມ ໃຫ້ມີລະບົບສົ່ງເສີມ ກໍຄືລະຫວ່າງທະນາຄານ, ສະຖາບັນການເງິນ. ຕົວຢ່າງວ່າ ລູກຄ້າຂອງສະຖາບັນການເງິນເນາະ ທີ່ວ່າມີຄວາມເຂັ້ມແຂງ ແລະ ມີຄວາມຕ້ອງການ ຫຼືວ່າທຸລະກິດທີ່ໃຫຍ່ຂຶ້ນ ຢາກກູ້ຢືມນຳທະນາຄານ ກໍຄືວ່າເປັນມີຂໍ້ມູນເຊື່ອມຕໍ່ຫາທະນາຄານໄດ້ ເພື່ອໃຫ້ເຂົາເຈົ້າມີຊ່ອງທາງທີ່ຈະສື່ສານວ່າ ໂອເຄ ສົ່ງຕໍ່ຂໍ້ມູນທີ່ລູກຄ້າທີ່ເຕີບໂຕແລ້ວ ໃຫຍ່ແລ້ວ ແລະ ມີຄວາມເຂັ້ມແຂງ ແລະ ເປັນຖານລູກຄ້າທີ່ດີຢູ່ແລ້ວເນາະ ໃນຈຸລະວິສາຫະກິດ ແລະ ໃນທາງກັບກັນກໍຄື ທະນາຄານເອງກໍສາມາດສົ່ງຕໍ່ຂໍ້ມູນໃຫ້ແກ່ບັນດາສະຖາບັນການເງິນທີ່ວ່າ ບັນດາຫົວໜ່ວຍທີ່ບໍ່ສາມາດຖືກຄົບໄດ້ຕາມເງື່ອນໄຂຂອງທະນາຄານຕ່າງໆເຫຼົ່ານີ້ ກໍສາມາດເອີ້ນວ່າແນະນຳ ຫຼືວ່າສົ່ງຕໍ່ໃຫ້ແກ່ສະຖາບັນການເງິນທີ່ບໍ່ແມ່ນທະນາຄານເນາະ. ແລ້ວກໍສຸດທ້າຍກໍແມ່ນເລື່ອງຂອງວ່າ ຄຽງຄູ່ກັບການສະໜອງທຶນຢ່າງດຽວ ຄືອ້າຍໄຊທອງເວົ້າຫັ້ນແຫຼະ ຂ້າພະເຈົ້າຄິດວ່າຄວນຈະມີນະໂຍບາຍສົ່ງເສີມເນາະ ຄວາມເຂັ້ມແຂງຂອງຈຸລະວິສາຫະກິດ ຫຼືວ່າວິສາຫະກິດຂະໜາດນ້ອຍ ແລະ ກາງ ໃນເລື່ອງຂອງວ່າໃຫ້ຄວາມຮູ້ທາງດ້ານການເງິນ, ການບໍລິຫານເງິນ, ການບໍລິຫານເງິນກູ້ ຫຼືວ່າແມ້ກະທັ່ງການເຮັດທຸລະກິດເນາະ ໃຫ້ມີຄວາມເປັນມາດຕະຖານ ຫຼືວ່າສາມາດເຂົ້າເຖິງແຫຼ່ງທຶນ ຫຼືວ່າໃຫ້ໄດ້ຕາມມາດຕະຖານຂອງສະຖາບັນການເງິນຄືແນວໃດ. ອັນນີ້ແມ່ນເຮົາຕ້ອງໄດ້ສົ່ງເສີມ ແລ້ວກະຄິດວ່າຫຼາຍໜ່ວຍງານຕ້ອງໄດ້ຊ່ວຍກັນ ທັງຜູ້ໃຫ້ບໍລິການເອງ ແລ້ວກະທັງຜູ້ທີ່ສະໜອງແຫຼ່ງທຶນຕ່າງໆຫັ້ນເນາະ. ໂຕນີ້ຄິດວ່າເຮັດຄຽງຄູ່ກັນ. ເຈົ້າ. ເຈົ້າ, ຂໍຂອບໃຈທັງສີ່ທ່ານຫຼາຍໆ. ຂ້າພະເຈົ້າຂໍສັງລວມຫຍໍ້ໆສຳລັບຂໍ້ນີ້ເນາະ, ເນື່ອງຈາກວ່າເປັນຂໍ້ທີ່ວ່າ MSME ໃນທົ່ວປະເທດລາວນີ້ຕ້ອງການຮັບຟັງຫຼາຍທີ່ສຸດ, ຕິດພັນກັບການເຂົ້າເຖິງແຫຼ່ງທຶນຂອງເຂົາເຈົ້າເນາະ. ອັນທີໜຶ່ງນີ້ແມ່ນທັງສີ່ທ່ານເພິ່ນລະບຸວ່າເພື່ອໃຫ້ມີແຫຼ່ງທຶນທີ່ພຽງພໍໃນການປ່ອຍກູ້ເນາະ, ຈຳເປັນຈະຕ້ອງໄດ້ມີການກຳນົດແຜນຍຸດທະສາດ ໂດຍເນັ້ນໃສ່ການປ່ອຍສິນເຊື່ອໃຫ້ MSME ໄດ້ຫຼາຍຂຶ້ນ, ຈຳເປັນຈະຕ້ອງໄດ້ມີການປັບປຸງລະບຽບການ ລວມທັງນະໂຍບາຍຕ່າງໆທີ່ຕິດພັນກັບການສົ່ງເສີມ, ອາດຈະແຍກເປັນເບື້ອງສົ່ງເສີມຈຸລະວິສາຫະກິດ ຈະເຮັດແນວໃດ ແລ້ວກະແຍກເປັນລັກສະນະການສົ່ງເສີມ SME ເປັນແນວໃດ, ເພາະວ່າເພິ່ນ positioning ຊັດເຈນແລ້ວວ່າ ໃນເບື້ອງຂອງສະຖາບັນການເງິນຈຸລະພາກອາດຈະເນັ້ນໃສ່ຈຸລະວິສາຫະກິດ ແລະ ໃນເບື້ອງຂອງທະນາຄານທຸລະກິດຈະເນັ້ນໃສ່ SME ເປັນລັກສະນະນີ້ເນາະ. ແລ້ວຕໍ່ມາອີກ ຢາກຮຽກຮ້ອງເນາະ ໂດຍສະເພາະເຮົາມີທ່ານຮອງຜູ້ວ່າຢູ່ນຳເຮົາໃນມື້ນີ້ ໃຫ້ມີການນຳໃຊ້ລະບົບ ຫຼື ເທັກໂນໂລຊີທີ່ວ່າທັນສະໄໝ ເພື່ອເຊື່ອມຕໍ່ ແລະ ສົ່ງຕໍ່ຂໍ້ມູນ ໃຫ້ມີການແລກປ່ຽນກັນລະຫວ່າງທະນາຄານທຸລະກິດ, ພ້ອມນັ້ນກໍມີການແລກປ່ຽນລະຫວ່າງທະນາຄານທຸລະກິດກັບສະຖາບັນການເງິນຈຸລະພາກ ເພື່ອຈະໄດ້ຮູ້ຂໍ້ມູນຂອງຜູ້ທີ່ວ່າຈະເຂົ້າເຖິງສິນເຊື່ອ ໂດຍສະເພາະແມ່ນ MSME ຫັ້ນ, ເພາະວ່າໃນໄລຍະຜ່ານມາຫັ້ນ ການເຂົ້າເຖິງສິນເຊື່ອຂອງ MSME ມີບັນຫາ top three ຫັ້ນ, ອັນທີໜຶ່ງແມ່ນ characteristic ຂອງເຂົາເຈົ້າເນາະ ຄືບໍ່ມີປະຫວັດທີ່ຊັດເຈນ, ບໍ່ມີການບັນທຶກຂໍ້ມູນອີ່ຫຍັງຕ່າງໆ, ເຮັດທຸລະກິດບອກແຕ່ວ່າໄດ້ກຳໄລ, ບັດໄດ້ກຳໄລແລ້ວເປັນຫຍັງຈຶ່ງຢາກເຂົ້າເຖິງແຫຼ່ງທຶນ ກໍຕອບບໍ່ໄດ້, ສົມມຸດວ່າເນາະ. ອັນທີສອງ ບໍ່ມີຫຼັກຊັບຄ້ຳປະກັນທີ່ພຽງພໍ. ອັນທີສາມແມ່ນເຄຣດິດຂອງເຂົາເຈົ້າເອງ ຄວາມໜ້າເຊື່ອຖື. ສະນັ້ນຂໍອະນຸຍາດເນາະ ຂ້າພະເຈົ້າຂໍເປັນຕົວແທນຂອງ MSME ຂໍອະນຸຍາດຝາກຕົວນີ້ນຳທ່ານນາງ ວັດທະນາ ດາລາລອຍ ພິຈາລະນາໃນອະນາຄົດ ແລະ ໃນເບື້ອງຂອງ MSME ເດ ເຮົາຄວນເຮັດແນວໃດ ໃນເບື້ອງຂອງ MSME ເນາະ. ທັງສີ່ທ່ານເພິ່ນກໍໄດ້ເນັ້ນມາວ່າ ຮູ້ແລ້ວວ່າເປັນໝາກຫົວໃຈ, ຮູ້ແລ້ວວ່າເປັນກະດູກສັນຫຼັງໃນການຂະຫຍາຍ ການພັດທະນາເສດຖະກິດຂອງຊາດ, ແຕ່ວ່າຄັນເປັນທັງສອງອັນແລ້ວຊິເປັນເຊວມະເຮັງ ເພິ່ນກໍບໍ່ຢາກປ່ອຍໃຫ້ເດ້ເນາະ. ສະນັ້ນເຮົາຈະຕ້ອງໄດ້ມີການ reskill and upskill ກໍຄືວ່ານອກຈາກຈະຕ້ອງຮຽນຮູ້ສອງອັນ, ອັນທີໜຶ່ງແມ່ນ financial literacy ແລ້ວກະ digital literacy. ຖ້າບໍ່ຮູ້ສອງອັນນີ້ແມ່ນເຮັດທຸລະກິດໃນຍຸກປັດຈຸບັນນີ້ບໍ່ໄດ້. ນອກຈາກນັ້ນຈະຕ້ອງໄດ້ກຽມພ້ອມ ຖ້າເຮົາຊິເຂົ້າເຖິງແຫຼ່ງທຶນ ເງື່ອນໄຂມີຫຍັງ, ສິ່ງທີ່ເພິ່ນກຳນົດມີຫຍັງ ຈະຕ້ອງໄດ້ກະກຽມເນາະ. ສະນັ້ນ ຂ້າພະເຈົ້າຄິດວ່າ ສຳລັບຂ້າພະເຈົ້ານີ້ແມ່ນໄດ້ຖາມໄປແປດຄຳຖາມ. ຢາກເປີດໂອກາດໃຫ້ກັບບັນດາທ່ານທີ່ເຂົ້າຮ່ວມ session ນີ້ທັງເຊິ່ງໜ້າ ແລະ ອອນລາຍ ວ່າມີຄຳຖາມທີ່ກຽມມາຄືຂ້າພະເຈົ້າບໍ່? ຢາກຖາມຫຍັງເພີ່ມຕື່ມບໍ່? ແລ້ວມີອັນໃດທີ່ວ່າຢາກຕ້ອງການຄວາມກະຈ່າງແຈ້ງໃນ session ຂອງພວກເຮົາ? ຂໍເຊີນບັນດາທ່ານຖາມຄຳຖາມໄດ້ເຈົ້າ. ກ່ອນທີ່ວ່າທ່ານຈະຖາມຄຳຖາມ, ຂ້າພະເຈົ້າຂໍອະນຸຍາດໃຫ້ທ່ານແນະນຳໂຕເອງ, ຊື່ຫຍັງ, ມາຈາກພາກສ່ວນໃດ, ແລ້ວກະຖາມຄຳຖາມວ່າຢາກຖາມທ່ານໃດເຈາະຈົງເປັນສະເພາະບໍ່ ຫຼືວ່າຢາກຖາມພາກສ່ວນໃດເຈົ້າ. ເຈົ້າ ສະບາຍດີບັນດາທ່ານເນາະ. ກ່ອນອື່ນໝົດ ຂ້າພະເຈົ້າຂໍແນະນຳຕົວເອງກ່ອນເນາະ. ຂ້າພະເຈົ້າ ພິລະພອນ ຄານຸພິດ ຮອງຜູ້ອຳນວຍການໃຫຍ່ ບໍລິສັດຂໍ້ມູນຂ່າວສານສິນເຊື່ອແຫ່ງ ສປປ ລາວ ເນາະ. ຂໍມີຄຳຖາມຕື່ມກ່ຽວກັບສອງກົມທີ່ກ່ຽວຂ້ອງເນາະ ກໍຄືກົມຄຸ້ມຄອງທະນາຄານ ແລະ ກົມຄຸ້ມຄອງສະຖາບັນທີ່ບໍ່ແມ່ນທະນາຄານຫັ້ນເນາະ ວ່າທ່ານມີແຜນແນວໃດຕໍ່ກັບການຊຸກຍູ້ສົ່ງເສີມບັນດາທະນາຄານ ຫຼືວ່າສະຖາບັນການເງິນທີ່ຢູ່ພາຍໃຕ້ການຄຸ້ມຄອງຂອງທະນາຄານ ສປປ ລາວ ຫັ້ນ ໃນການຈັດຕັ້ງປະຕິບັດວຽກງານຂໍ້ມູນຂ່າວສານສິນເຊື່ອຫັ້ນ ໂດຍສະເພາະແມ່ນໜຶ່ງມາບັນດາສະຖາບັນທີ່ບໍ່ທັນໄດ້ເຂົ້າມາເປັນສະມາຊິກນີ້ ປັດຈຸບັນຫັ້ນຍັງມີປະມານ 40 ກວ່າແຫ່ງເນາະ ແລະ ບັນດາການຈັດຕັ້ງປະຕິບັດກໍຄືການນຳສົ່ງຂໍ້ມູນ ແລະ ການຄົ້ນຫາຂໍ້ມູນ ການນຳໃຊ້ຂໍ້ມູນເພື່ອໃຫ້ເກີດຜົນປະໂຫຍດຫັ້ນ ເພື່ອປ້ອງກັນຄວາມສ່ຽງທີ່ຈະເກີດຂຶ້ນໃນອະນາຄົດຫັ້ນເນາະ. ບໍ່ຮູ້ວ່າທັງສອງກົມທ່ານມີແຜນໃນການຈັດຕັ້ງປະຕິບັດແນວໃດຊ່ວຍບໍລິສັດຂໍ້ມູນຂ່າວສານສິນເຊື່ອເນາະ. ເຈົ້າ ຂໍຂອບໃຈ. ເຈົ້າ ຂອບໃຈຫຼາຍໆ. ຂໍເລີ່ມຈາກທ່ານບົວຈັນກ່ອນເນາະ ຫຼັງຈາກນັ້ນແມ່ນທ່ານວິສອນ ອາດຈະ ເປັນຄຳຖາມທີ່ດີຫຼາຍເນາະ. ເຮົາກໍລົມກັນມາຕະຫຼອດລະຫວ່າງບໍລິສັດຂໍ້ມູນຂ່າວສານສິນເຊື່ອ ໄດ້ປຶກສາຫາລືກັນກ່ຽວກັບຂອດການຈັດຕັ້ງປະຕິບັດມາດຕະການຕໍ່ທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ສົ່ງລາຍງານເຂົ້າສູ່ລະບົບຂໍ້ມູນຂ່າວສານສິນເຊື່ອຫັ້ນເນາະ. ເບື້ອງຂອງກົມຫັ້ນ ພວກເຮົາໄດ້ກຳນົດເປັນແຜນວຽກໜຶ່ງໃຫ້ກັບພະແນກກວດກາ ໃນການລົງໄປກວດກາທະນາຄານທຸລະກິດໃນແຕ່ລະປີເນາະ ເຊິ່ງພວກເຮົາໄດ້ສ້າງແຜນການກວດກາໃຫ້ກັບພະແນກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນການລົງກວດກາ. ຖືວ່າຂອດການອະນຸມັດສິນເຊື່ອ ຫຼື ຂອດການປັບປຸງໂຄງສ້າງໜີ້ຕໍ່ສັນຍາຕ່າງໆ ທຸກໆຄັ້ງ ຕ້ອງໄດ້ເຂົ້າໄປສອບຖາມຂໍ້ມູນໃນບໍລິສັດຂໍ້ມູນຂ່າວສານສິນເຊື່ອ. ຖ້າຫາກວ່າພວກເຮົາກວດພົບເຫັນວ່າ ຫາກມີກໍລະນີທີ່ບໍ່ເຂົ້າໄປສອບຖາມຂໍ້ມູນສິນເຊື່ອ, ພວກເຮົາຈະມີຂໍ້ສັງເກດ ແລະ ຂໍ້ຄອມເມັນໜຶ່ງໃຫ້ກັບແບັງຫັ້ນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ ແລະ ປັບປຸງຕົວເອງ. ນອກນັ້ນ, ພວກເຮົາຍັງໄດ້ສົ່ງຂໍ້ສັງເກດດັ່ງກ່າວນີ້ໃຫ້ກັບພະແນກປະຕິບັດການ ເພື່ອປະຕິບັດມາດຕະການຕໍ່ທະນາຄານທຸລະກິດ ທີ່ມີການລະເມີດຕໍ່ກັບລະບຽບການທີ່ທະນາຄານແຫ່ງ ສປປ ລາວ ວາງອອກຫັ້ນເນາະ. ຖ້າຫາກວ່າມີການພົບເຫັນໃນຂັ້ນຕໍ່ໄປເນາະ, ພວກເຮົາຈະມີການປັບປຸງ ມີການຕັກເຕືອນ, ມີການສຶກສາອົບຮົມ, ມີການປັບໃໝຕໍ່ກັບຂອດຂອງການລະເມີດ, ອີງໃສ່ຂອດການລະເມີດທີ່ມີການໜັກຫຼືເບົາຫັ້ນ. ເຈົ້າ. ເຈົ້າ, ກ່ຽວກັບການເຂົ້າເຖິງຂໍ້ມູນ CIB ນີ້ຫັ້ນ ພວກເຮົາກໍໃນໄລຍະຜ່ານມາເນາະ ກໍຖືວ່າໄດ້ຮັບເອກະສານຕ່າງໆ ແລະ ພວກເຮົາກໍໄດ້ເອີ້ນອັນນັ້ນມາ ບັນດາສະຖາບັນການເງິນເນາະ ກໍໄດ້ສົ່ງແຈ້ງເຕືອນເນາະ. ສ່ວນກໍຄ້າຍໆກັບທະນາຄານນີ້ແຫຼະ ພວກເຮົາຫັ້ນກໍໄດ້ມີການແຈ້ງເຕືອນເນາະ ຄັນຖ້າບໍ່ປະຕິບັດ ເຊັ່ນ ເວລາລົງກວດສອບບໍ ເປັນຫຍັງຕ່າງໆ ພວກເຮົາຈະຮູ້ວ່າ ຄັນຖ້າວ່າໃນສຳນວນຫັ້ນມັນບໍ່ມີໂຕຂໍ້ມູນ CIB ຂອງລູກຄ້ານີ້ນະ ມັນກໍເປັນຂໍ້ຄອມເມັນຂອງເຮົາ ຖ້າບໍ່ປະຕິບັດ ແລ້ວກະຫຍັງຕ່າງໆນີ້ ພວກເຮົາກໍມີການແຈ້ງເຕືອນເນາະ ພວກເຮົາແຈ້ງເຕືອນ. ກະນອກຈາກທີ່ວ່າພວກເຮົານີ້ ຂ້າພະເຈົ້າກໍຄິດວ່າທາງສະມາຄົມນີ້ກໍແຮ່ງ ກໍຜູ້ໜຶ່ງເນາະ ກໍເປັນ ທີ່ເປັນພໍ່ເປັນແມ່ທາງດ້ານຜູ້ນຳພາເນາະ ຊິບໍ່ແມ່ນພວກຂົວຕໍ່ທີ່ໄດ້ສົ່ງເສີມຊ່ອຍກັນທັງຫຼາຍດ້ານຫັ້ນແຫຼະຫັ້ນນະ. ຂ້າພະເຈົ້າກະມີແນວນັ້ນແຫຼະ ອັນນະ ໄດ້ຕັກເຕືອນເນາະ ຖ້າວ່າອັນຮ້າຍແຮງກໍຖືວ່າປັບໃໝ. ເຈົ້າ, ຄັນຖ້າຫາກວ່າຍັງມີຄຳຖາມທີ່ວ່າອາດຈະບໍ່ທັນຢາກຖາມຕອນນີ້ ຫຼືວ່າຢາກຖາມເພິ່ນໃນຊ່ວງວາລະເຂົ້າທ່ຽງ, ຂ້າພະເຈົ້າຕາງໜ້າໃຫ້ກັບອັນນາ ເຊສຊັນ ກ່ອນທີ່ຈະປິດການສົນທະນາຂອງພວກເຮົາໃນມື້ນີ້ ຂໍອະນຸຍາດສະຫຼຸບຢູ່ຫ້າຂໍ້ຫຼັກ. ອັນທີໜຶ່ງແມ່ນການຄຸ້ມຄອງລະບົບທະນາຄານ ຫຼືວ່າແບັງ ແລະ ນອນແບັງຫັ້ນ ຈະມີທິດທາງໃນການພັດທະນາໄປຕາມມາດຕະຖານຂອງສາກົນ. ພ້ອມດຽວກັນນັ້ນກໍເປັນການປົກປ້ອງຜູ້ບໍລິໂພກ ແລະ ສ້າງຄວາມເຊື່ອໝັ້ນໃຫ້ກັບການບໍລິການ. ອັນທີສອງ ບົດບາດຂອງນອນແບັງເນາະ ລວມມີສະຖາບັນການເງິນຈຸລະພາກ, ສະຫະກອນສິນເຊື່ອ ແລະ ອື່ນໆ ເຂົ້າໃຈໄດ້ວ່າເພິ່ນເຮັດໜ້າທີ່ຄຽງຄູ່ກັບອັນນາແບັງ ແຕ່ວ່າຈະບໍ່ແມ່ນຄູ່ແຂ່ງ. ແລະ ສະນັ້ນ ຕ້ອງໄດ້ມີການຮ່ວມມືກັນຫຼາຍຂຶ້ນ, ມີການຊຸກຍູ້ສົ່ງເສີມກັນຫຼາຍຂຶ້ນ ເພື່ອເຮັດໃຫ້ການບໍລິການ ຫຼື ການເຂົ້າເຖິງສິນເຊື່ອຂອງ MSME ແລະ ປະຊາຊົນທົ່ວໄປເພີ່ມຂຶ້ນ ຫຼື ຫຼາຍຂຶ້ນໃນອະນາຄົດ. ອັນທີສາມ ແນວທາງໃນການສົ່ງເສີມ MSME ໃນຫັ້ນ ພວກເຮົາໄດ້ຮັບຟັງວ່າ ນອກຈາກນະໂຍບາຍ, ແຜນຍຸດທະສາດ ແລະ ອື່ນໆແລ້ວ, ສິ່ງສຳຄັນທີ່ສຸດກໍຄືການສ້າງຕັ້ງບໍລິສັດຄ້ຳປະກັນສິນເຊື່ອ ປັດຈຸບັນນີ້ແມ່ນຢູ່ໃນຂັ້ນຕອນທີ່ຄ່ອນຂ້າງເກືອບສົມບູນຫຼາຍແລ້ວ, ພຽງແຕ່ລໍຖ້າອີກໜ້ອຍໜຶ່ງ ແລ້ວເພິ່ນກໍຈະເປີດໃຫ້ບໍລິການ ແລະ ຫວັງວ່າການສ້າງຕັ້ງບໍລິສັດຄ້ຳປະກັນສິນເຊື່ອນີ້ຈະເປັນອີກເຄື່ອງມືໜຶ່ງທາງດ້ານນະໂຍບາຍຂອງລັດຖະບານ ເພື່ອສົ່ງເສີມການເຂົ້າເຖິງແຫຼ່ງທຶນຂອງ MSME. ພ້ອມດຽວກັນນັ້ນກະມີເປົ້າໝາຍໃນການຍົກລະດັບຄວາມຮູ້ທາງດ້ານການເງິນ ຫຼືວ່າ financial literacy ໃຫ້ກັບ MSME ໄປໃນໂຕ. ອັນທີສີ່ເນາະ, ອັນທີສີ່ຫັ້ນຄືວ່າຮຽກຮ້ອງໃຫ້ມີການຮ່ວມມືກັນຫຼາຍຂຶ້ນ, ບໍ່ວ່າຊິເປັນພາກລັດ, ພາກເອກະຊົນ ຫຼື ສະຖາບັນການເງິນ ຫຼື ສະຖາບັນທຸລະກິດອີ່ຫຍັງຕ່າງໆ, ລວມເຖິງການແລກປ່ຽນຂໍ້ມູນ, ການນຳໃຊ້ເທັກໂນໂລຊີທີ່ວ່າທັນສະໄໝເຂົ້າມາຊ່ວຍໃນການປະເມີນສິນເຊື່ອ, ເຂົ້າມາຊ່ວຍໃນການໃຫ້ບໍລິການ, ພ້ອມກັບເຂົ້າມາຊ່ວຍໃນການວິເຄາະຄວາມສ່ຽງອີ່ຫຍັງຕ່າງໆໃນອະນາຄົດ. ໂຕນີ້ແມ່ນໝາກຫົວໃຈທີ່ສຳຄັນ. ອັນສຸດທ້າຍເນາະ, ຄຽງຄູ່ກັບສີ່ປະເດັນທີ່ຜ່ານມາຫັ້ນ, ຄິດວ່າຍັງມີສິ່ງທີ່ທ້າທາຍ ກໍຄືວ່າການບໍລິຫານຄວາມສ່ຽງ ເຮົາຈະເຮັດແນວໃດ? ຂໍ້ຈຳກັດທາງດ້ານທຶນ ເນື່ອງຈາກວ່າແບັງເອງ ຫຼື non-bank ເອງກໍຕ້ອງການທຶນຄືກັນ ເພື່ອວ່າໄປປ່ອຍກູ້ໃຫ້ກັບຜູ້ທີ່ວ່າຈະຕ້ອງການເຂົ້າເຖິງສິນເຊື່ອ ຫຼືວ່າ MSME ເນາະ. ຈຶ່ງເຫັນວ່າມີຄວາມສຳຄັນ ແລະ ນອກຈາກນັ້ນ ຄວາມຈຳເປັນໃນການພັດທະນາລະບົບການຄຸ້ມຄອງທີ່ທັນສະໄໝ ໃຫ້ທັນກັບສະພາບການໃນແຕ່ລະໄລຍະ ກໍຄືເປັນໜຶ່ງທີ່ວ່າຂ້າພະເຈົ້າຂໍຮຽນຮ້ອງຂໍຝາກໄປເມື່ອກີ້ນີ້ນຳທ່ານຮອງຜູ້ວ່າເນາະ. ສະຫຼຸບລວມແລ້ວ ທິດທາງໃນອະນາຄົດ ການຮ່ວມມືກັນຢ່າງໃກ້ຊິດລະຫວ່າງພາກລັດ, ພາກທຸລະກິດ, ສະຖາບັນການເງິນທີ່ເປັນທະນາຄານ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານຫັ້ນ ລວມທັງ MSME ເອງ ເພື່ອສ້າງໃຫ້ເກີດມີລະບົບການເງິນທີ່ໝັ້ນຄົງ, ທັນສະໄໝ ແລະ ສາມາດຂະຫຍາຍການບໍລິການທາງດ້ານການເງິນ ຮັບໃຊ້ປະຊາຊົນສັງຄົມໄດ້ຢ່າງທົ່ວເຖິງ, ໂດຍສະເພາະແລ້ວເພື່ອຮັບຮອງການເຕີບໂຕຂອງ MSME ທີ່ເປັນໝາກຫົວໃຈໃນການປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງ ສປປ ລາວເຮົາ. ທ້າຍນີ້ຂ້າພະເຈົ້າຂໍຂອບໃຈມາຍັງວິທະຍາກອນທັງສີ່ທ່ານ, ຂໍຂອບໃຈທ່ານນາງ ວັດທະນາ ດາລາລອຍ ຮອງຜູ້ວ່າທະນາຄານແຫ່ງ ສປປ ລາວ, ຂໍຂອບໃຈບັນດາແຂກທີ່ມີກຽດທຸກໆທ່ານທີ່ມາຮ່ວມຮັບຟັງເຊສຊັນຂອງພວກເຮົາໃນມື້ນີ້, ພ້ອມທັງມີສ່ວນຮ່ວມໃນການແລກປ່ຽນຂໍ້ມູນ ແລະ ການຕັ້ງຄຳຖາມອີ່ຫຍັງຕ່າງໆ. ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກ ແລະ ກະມີປະສົບຜົນສຳເລັດໃນໜ້າທີ່ການງານຂອງທ່ານ. ຂໍຂອບໃຈ.